ສະບາຍດີໝົດທຸກຄົນ, ມື້ນີ້ເຈີກັບໂຄ້ດຊາຍສອນເທຣດທອງເນາະ, ກະມາອັບເດດລະບົບເຮົາເນາະ, ແລ້ວກະຖືວ່າມື້ນີ້ຖືໂອກາດຈະມາສອນສຳລັບລະບົບໃໝ່ຂອງອາຈານເອງຫັ້ນເນາະ, ກະຄືໂຕ Speed Expo ເນາະ Full Version ເນາະທຸກຄົນເນາະ, ກະຖືວ່າເປັນເວີຊັນເຕັມເລີຍເນາະ, ແລ້ວກະເປັນເວີຊັນທີ່ພ້ອມໃຫ້ທຸກຄົນໄດ້ໃຊ້ງານແລ້ວໃນປັດຈຸບັນນີ້ເນາະ. ດຽວມາເບິ່ງນຳກັນນະວ່າລະບົບເຮົາມີຫຍັງແດ່ເນາະ ໃນໂຕເວີຊັນເຕັມຫັ້ນເນາະ. ກະສຳລັບນັກຮຽນທ່ານໃດທີ່ເຂົ້າມາແລ້ວ ກະກົດໄລກົດແຊອອກໄປແດ່ເນາະທຸກຄົນ, ເພາະວ່າປັດຈຸບັນນີ້ກະຖືວ່າມີຫຼາຍໆຄົນເນາະທີ່ທັກມາທາງເພຈອາຈານນີ້ຫັ້ນເນາະ, ກະຖືວ່າຢາກມີຄວາມສົນໃຈ ຢາກໃຊ້ງານລະບົບເນາະ, ແຕ່ວ່າອາຈານກະຍັງບໍ່ທັນໄດ້ຢາກເປີດໃຫ້ໃຊ້ເທື່ອເນາະ. ກະຄືກ່ອນຈະໃຊ້ລະບົບກໍຕ້ອງພາກັນມາຮຽນກ່ອນເນາະ, ເຮັດຄວາມເຂົ້າໃຈກ່ຽວກັບລະບົບກ່ອນເນາະ ກ່ອນເຮົາຈະໃຊ້ລະບົບຫັ້ນເນາະ. ດັ່ງນັ້ນ ຕ້ອງຮຽນແຫຼະເນາະທຸກຄົນເນາະ, ຄັນເຮົາບໍ່ຮຽນເຮົາກໍຈະບໍ່ເຂົ້າໃຈລະບົບເນາະ. ຖືວ່າມື້ນີ້ອາຈານຈະມາຣີວິວເນາະ ກ່ຽວກັບໂຕເທຣດເດີ Speed Expo ເນາະ ເວີຊັນເຕັມຂອງອາຈານເອງຫັ້ນເນາະ, ຖືວ່າເປັນ Full Version ເລີຍໃນປັດຈຸບັນນີ້ເນາະ. ໃຜທີ່ເຂົ້າມາແລ້ວກົດໄລກົດແຊອອກໄປແດ່ເດີເນາະ. ໂອເຄ ກະສຳລັບຫຼັກການຄ່າວໆເນາະ ກ່ຽວກັບລະບົບເນາະ ທີ່ອາຈານຈະສອນໃຫ້ກໍຄື ໂຕ EA ເຮົາເນາະ ຫຼືວ່າໂຕບອດເທຣດເຮົາ ມັນໃຊ້ຫຼັກການຫຍັງເທຣດເນາະ ແລ້ວຟັງຊັນທາງໃນມັນມີຫຍັງແດ່ເນາະ. ວັນນີ້ເຮົາກໍຈະໄດ້ລົງເລິກມັນເນາະ ແລ້ວກໍໄດ້ເບິ່ງນຳກັນແຫຼະເນາະ. ໂອເຄ ດຽວອາຈານແຊໜ້າຈໍກັນເດີເນາະ ແປັບໜຶ່ງ ເພື່ອບໍ່ໃຫ້ເປັນການເສຍເວລາເນາະທຸກຄົນເນາະ. ໂອເຄ ກະສຳລັບໂຕ Speed Expo ໃນປັດຈຸບັນນີ້ເນາະ ເຮົາໃຊ້ຫຼັກການຫຍັງເທຣດເນາະ. ສຳລັບເງື່ອນໄຂໃນການເຂົ້າເທຣດແຕ່ລະຄັ້ງເນາະ ເຮົາຈະໃຊ້ວອລຸມເນາະ ວອລຸມກໍຄືທາງລຸ່ມນີ້ເລີຍເນາະທຸກຄົນເນາະ. ເນຍ ອັນນີ້ຄືເງື່ອນໄຂລະບົບເທຣດຂອງອາຈານໃນເວີຊັນປັດຈຸບັນນັ້ນເນາະ, ກໍຖືວ່າເປັນລະບົບທີ່ອາຈານເທຣດມາແຕ່ໃດແລ້ວເນາະ ສຳລັບໂຕວອລຸມນີ້ເນາະ. ການເທຣດໂດຍປະລິມານການຊື້ຂາຍເນາະ, ໜຶ່ງເນາະ ເຮົາຈະເບິ່ງວອລຸມກ່ອນເນາະ ວອລຸມທີ່ມັນສູງ ແລ້ວກໍມາເບິ່ງແຄນໂດທີ່ມັນປິດຄ່ອນຂ້າງຈະເຕັມ 100 ເນາະ, ກໍຖືວ່າຈະສະເລ່ຍເປັນສະກໍອອກມາເນາະ ໃນລະບົບຫັ້ນເນາະ. ອັນນີ້ຄືຫຼັກການຂອງມັນ. ຍົກຕົວຢ່າງ ຄັນຕະຫຼາດປິດບວກຊີ້ເນາະ ປິດບວກເກີນ 80 ເປີເຊັນເນາະ ຫຼືວ່າ 90 ເປີເຊັນ ຫຼືວ່າ 100 ເປີເຊັນ ກໍແລ້ວແຕ່ເນາະ, ກໍຖືວ່າມາພ້ອມກັບປະລິມານວອລຸມທີ່ຄ່ອນຂ້າງຈະສູງເນາະ, ມີໂອກາດທີ່ EA ເຮົາຈະຈັບຝັ່ງເທຣດເນາະ ຫຼືວ່າລະບົບເຮົາຈະຈັບຝັ່ງເທຣດ ຫຼິ້ນຝັ່ງບາຍເປັນຫຼັກເນາະ. ແລ້ວກໍອັນນີ້ເປັນທີ່ເປັນຂາລົງຄືກັນເນາະ, ຍົກຕົວຢ່າງຕະຫຼາດເປັນຂາລົງແບບນີ້ເນາະ ແລ້ວວອລຸມທີ່ມັນສູງກໍຄື ລະບົບມັນຈະເທຣດຝັ່ງບາຍ ຝັ່ງເຊລເນາະ ຂໍໂທດເນາະ. ກໍຖືວ່າເປັນຫຼັກການເນາະ ຂອງລະບົບອາຈານເນາະ, ກໍຖືວ່າເປັນສູດເທຣດມືເລີຍເນາະ ສຳລັບໂຕ Speed Expo ໃນເວີຊັນປັດຈຸບັນນີ້ເນາະ, ກະໃຊ້ຫຼັກການວອລຸມໃນການເຂົ້າເທຣດເນາະ. ແລະກະຕໍ່ມາກະເຮົາຈະແບ່ງຊີຊັນໃນການເທຣດ ກໍຄືແບ່ງຕະຫຼາດອອກເປັນຕະຫຼາດເອເຊຍເນາະທຸກຄົນເນາະ, ເອເຊຍເນາະ ແລ້ວກະລອນດອນ ແລ້ວກະນິວຢອກເນາະ. ກໍຄືໂຕນີ້ຫັ້ນເນາະ ເຫດຜົນທີ່ອາຈານໃຊ້ໂຕຊີຊັນໃນການເປັນໂຕເສີມ ກໍຄືໜຶ່ງເນາະ ເຮົາຈະຫຼິ້ນແບບຈົບມື້ຕໍ່ມື້ເນາະ ກໍຄືວ່າງ່າຍຄືລະບົບເຮົາຈະເທຣດແບບມື້ຕໍ່ມື້ເນາະ, ກໍຄືຫາວອລຸມໃນການເຂົ້າເທຣດພາຍໃນມື້ ແລ້ວກໍຈົບໂປຣຟິດເນາະ ໃຫ້ມັນມີກຳໄລແລ້ວກໍຈົບເນາະ. ດັ່ງນັ້ນ ຄັນເທຣນຕະຫຼາດເຮົາອ່ານຝັ່ງຖືກເນາະ, ຍົກຕົວຢ່າງເນາະ ຄັນວອລຸມອຽງມາຝັ່ງບາຍເນາະ ມີໂອກາດທີ່ລະບົບເຮົາຈະເທຣດຝັ່ງບາຍຫຼາຍກວ່າຝັ່ງເຊລເນາະ. ອັນນີ້ຄືຫຼັກການຂອງລະບົບມັນຈະເປັນແບບນັ້ນເນາະ. ແລະຍົກຕົວຢ່າງ ຄັນຕະຫຼາດທີ່ເປັນຂາລົງເນາະ ຫຼືວ່າວອລຸມຝັ່ງເຊລມັນຫຼາຍເນາະ ກໍມີໂອກາດລະບົບເຮົາຈະເທຣດຝັ່ງເຊລເນາະ. ແຕ່ວ່າທາມເຟຣມທີ່ເຮົາຈະໃຊ້ເທຣດເນາະ ອາຈານຈະແບ່ງໃຫ້ປະມານສາມເຊັກຊັນເນາະ ເພື່ອອາຈານເພີ່ມມາໃຫ້ເນາະ ເພື່ອບາງຄົນທີ່ມັກສະໄຕແບບເທຣດສັ້ນໆເນາະ ໄດ້ທັງສັ້ນທັງຍາວທັງກາງເນາະ. ອັນນີ້ອາຈານຈະແບ່ງແບບນັ້ນໃຫ້ເນາະ. ອັນນີ້ຄືຫຼັກການວອລຸມເນາະ ທີ່ອາຈານເຄີຍສອນນັກຮຽນໄປແລ້ວຢູ່ໜ້າເພຈເນາະ. ຕົວນີ້ກໍຖືວ່າຮອບນີ້ເຮົາເອົາມາເປັນສູດເທຣດ ເປັນ EA ເນາະ ກໍຖືວ່າເປັນບອດເທຣດຫັ້ນລະໄປເນາະ. ອັນນີ້ຍົກຕົວຢ່າງເລີຍເນາະ, ອັນນີ້ຄືເງື່ອນໄຂການເຂົ້າແບບຄ່າວໆໃຫ້ເບິ່ງເນາະທຸກຄົນເນາະ ປະມານນັ້ນເນາະ. ໂອເຄ ບາດນີ້ມາເບິ່ງໂຕລະບົບນຳກັນກ່ອນເນາະ ບາດໜຶ່ງເນາະ. ດຽວອາຈານເປີດລະບົບໃຫ້ເບິ່ງກ່ອນເນາະ ຖືວ່າໂຕລະບົບເຮົາມີຫຍັງແດ່ເນາະ. ສຳລັບການຈະເອົາລະບົບໄປຣັນເນາະ ສິ່ງສຳຄັນທີ່ເຮົາຕ້ອງມີກໍຄື VPS Server ເນາະ. ຕົວນີ້ປາສະຈາກບໍ່ໄດ້ເນາະ ທຸກຄົນຕ້ອງມີເດີ. ເອົາເຂົ້າມາເບິ່ງລະບົບກັນເນາະ. ໂອເຄ ດຽວຕ້ອງໄດ້ແຊຈໍເຕັມໄປເນາະ ມັນຈະບໍ່ແຈ້ງເນາະ. ໂອເຄ ມາເບິ່ງລະບົບຄ່າວໆໂດຍລວມກ່ອນເນາະ. ຕົວເວີຊັນເຕັມນີ້ຈະເປັນຕົວນີ້ເລີຍນະທຸກຄົນເນາະ. ຕົວນີ້ຈະເປັນເວີຊັນເຕັມເລີຍເນາະ. ອັນນີ້ຄືເວີຊັນເຕັມເນາະ. ໂຕສິ່ງທີ່ອາຈານເພີ່ມມາໃຫ້ໃນເວີຊັນເຕັມມັນມີຫຍັງແດ່ເນາະ? ໂຕນີ້ຄືເປັນຟູເວີຊັນໄປເລີຍເນາະ. ໂອເຄ ອັນນີ້ເຮົາເທຣດຕະຫຼາດສົດໆໃຫ້ເບິ່ງເລີຍເນາະ. ຫຼັກການລະບົບເຮັດວຽກຄື ໜຶ່ງເນາະ ວອລຸ່ມປັດຈຸບັນເນາະ ຖືວ່າຝັ່ງບາຍກໍຍັງຄ່ອນຂ້າງຈະຫຼາຍຢູ່ເນາະ. ດັ່ງນັ້ນ ລະບົບເຮົາກໍຍັງເທຣດອໍເດີບາຍຢູ່ເນາະ. ດຽວອາຈານ ໂອເຄເນາະ ແຕ່ວ່າມັນຈະບາຍແບບໃດເນາະ? ເຊັດນີ້ຫັ້ນຖືວ່າສະປີດເອັກ ອາຈານຈະບໍ່ໃຊ້ SLTP ເນາະ ເຮົາຈະຫຼິ້ນໃຊ້ສູດແບບກິດເນາະທຸກຄົນເນາະ ໃຊ້ສູດແບບກິດໃນການອອກອໍເດີເພີ່ມເນາະ. ແຕ່ວ່າບົນກິດນີ້ເຮົາຈະເຊຟດ້ວຍ ດໍດາວຄອນໂທຣເນາະ ເວົ້າງ່າຍຄືຄວບຄຸມຄວາມສ່ຽງເນາະ ວ່າລະບົບເຮົາຈະໃຫ້ມັນລາກປະມານຈັກເປີເຊັນ ແລ້ວໃຫ້ມັນຢຸດເນາະ ແລ້ວເຮົາຈະຈຸດຕັດຂາດທຶນເຮົາປະມານຈັກເປີເຊັນ ເພື່ອໃຫ້ລະບົບມັນຢຸດເນາະ. ໂຕນີ້ມັນຈະມີໝົດເນາະ ໃນການເຊຟພອດນັ້ນເນາະ. ແຕ່ວ່າຫຼັກການຈິງໆກໍຄື ປັດຈຸບັນເນາະ ສິ່ງທີ່ເຮົາເຫັນໄດ້ຊັດເຈນເນາະ ຕະຫຼາດ ຫຼືວ່າວອລຸ່ມໃນລະດັບທາມເຟຣມຫຍັງເນາະ ທີ່ອາຈານໃຊ້ເນາະ ດຽວອາຈານເຊັດນີ້ກໍຄືອາຈານໃຊ້ທາມເຟຣມ H4 H8 ເນາະ ໃນການຈັບເທຣນຂອງມັນຫັ້ນເນາະ. ໂອເຄ ເຮົາຈະຫາແນວໂນ້ມໃນທາມເຟຣມລະດັບ H4 ກ່ອນເນາະ ສະເຕັບແລກເນາະ H4 ແລ້ວ H8 ເນາະ ສອງທາມເຟຣມນີ້ຕ້ອງເຫັນດີກັນເນາະ ເຮົາເຖິງຈະເຂົ້າເງື່ອນໄຂໃນການອອກອໍເດີເນາະ. ຄືປັດຈຸບັນນີ້ເນາະ ກໍຄື H4 ກັບ H8 ເນາະ ຝັ່ງບາຍກໍຖືວ່າເກືອບວ່າເຕັມ 100% ເນາະ ຖືວ່າໃນຮອບ 4 ຊົ່ວໂມງ ໃນຮອບ 8 ຊົ່ວໂມງເນາະ ຕະຫຼາດຍັງອຽງມາຝັ່ງບາຍຢູ່ເນາະ ໃນລະດັບທາມເຟຣມທີ່ໃຫຍ່ເນາະ. ດັ່ງນັ້ນ ສະປີດເອັກໂປກໍເລີຍຫຼິ້ນຝັ່ງບາຍໄປກ່ອນເນາະ ເທຣດຝັ່ງບາຍ. ແຕ່ຖາມວ່າເວລາຈັບເທຣນແລ້ວປຶບເນາະ ມັນຈະເຂົ້າເທຣດເລີຍບໍ່? ມັນຈະບໍ່ເຂົ້າເທຣດເນາະ ມັນຈະໃຊ້ໂຕກອງອີກໂຕໜຶ່ງ ກໍຄືຈະເປັນໂຕເອັນທຣີມັນເນາະ ຂອງຫ້ອງເນາະ ໂຕນີ້ຈະເປັນໂຕເຂົ້າອໍເດີເນາະ. ອາຈານຈະໃຊ້ທາມເຟຣມ M2 ນາທີເນາະ ເປັນຈຸດຄອນແທັກມັນເນາະ ຫຼືວ່າເປັນຈຸດທີ່ເຂົ້າອໍເດີເນາະ ຫາສັນຍານໃນລະດັບທາມເຟຣມນີ້ເນາະ. ຍົກຕົວຢ່າງ ສົມມຸດລາຄາລາກລົງມາແບບນີ້ເນາະ ແລ້ວວອລຸ່ມຝັ່ງຫຍັງ ຝັ່ງເຊລຍັງຫຼາຍກວ່າເນາະ ມັນກໍຈະບໍ່ເທຣດໃຫ້ເຮົາເນາະ ຫຼືບໍ່ເຂົ້າອໍເດີເນາະ. ໂຕນີ້ກໍຖືວ່າລໍແຮງໃນທາມເຟຣມ M2 ນາທີເນາະ ເຖິງຈະເຂົ້າເທຣດເນາະ ມັນຈະເປັນແບບນັ້ນ. ອັນນີ້ຄືຫຼັກການລະບົບເນາະ ອັນຍົກຕົວຢ່າງເນາະ. ບາດນີ້ໃນສ່ວນໂຕຕໍ່ມາມີຫຍັງອີກເນາະ? ໂຕນີ້ຈະເປັນໂຕມາເກັດພາວເວີເນາະທຸກຄົນເນາະ ກໍຖືວ່າເປັນພາວເວີຣຽວທາມເລີຍເນາະ ໂຕນີ້ເປັນຣຽວທາມເນາະ ກໍຖືພາບລວມກໍຖືວ່າຍັງອຽງມາຝັ່ງບາຍຢູ່ເນາະ ໂດຍລວມນີ້ຖືວ່າເທຣນຍັງເປັນຝັ່ງບາຍຢູ່ເນາະ. ດັ່ງນັ້ນລະບົບເຮົາກໍເທຣດຝັ່ງບາຍເນາະ ກໍຖືວ່າເປັນການລັອກຝັ່ງເທຣດເນາະ. ເຫັນບໍ່ ຍົກຕົວຢ່າງ ເຫັນບໍ່ ຄັນເຊລມັນລົງມາເນາະ ກາບມັນລົງມາຈັ່ງຊີ້ເນາະ ລະດັບທາມເຟຣມ M2 ມັນຈະປ່ຽນເນາະ ຄືເຊລຈະເປັນ 100 ເລີຍເນາະ ແຕ່ວ່າພາວເວີຂອງເຮົານີ້ກໍຍັງບໍ່ທັນປ່ຽນເທື່ອ. ໂອເຄ ຍົກຕົວຢ່າງມາ ບາດນີ້ຕົວມາແມ່ນຫຍັງອີກເນາະ? ມີໂຕຕໍ່ມາກໍຈະເປັນໂຕຊີຊັນເນາະ ສະຖານະເນາະ ວ່າເຮົາເທຣດຕະຫຼາດຫຍັງປັດຈຸບັນນີ້ເນາະ. ແຕ່ນີ້ກໍມັນຊ່ວຍບົ່ງບອກວ່າ ໂອເຄ ຕະຫຼາດທີ່ເຮົາຫຼິ້ນປັດຈຸບັນແມ່ນຕະຫຼາດນິວຢອກເດີເນາະ ກໍຄືຕະຫຼາດອາເມລິກາ ຍົກຕົວຢ່າງເນາະ. ບາດນີ້ສຳລັບຕົວນີ້ໂໝດເທຣດເນາະ ອາຈານ ຕົວນີ້ຖືວ່າເປັນໂໝດຫຼັກເລີຍເນາະ. ຕະກີ້ອາຈານເຮັດປະມານສອງໂໝດສາມໂໝດເນາະ ແຕ່ວ່ານັກຮຽນໜ້າຈະສັບສົນເນາະ ອາຈານກໍເລີຍຕັດເຫຼືອໂໝດດຽວພໍເນາະ ກໍຄືເອົາໂໝດສະປີດເດດລັອກເລີຍ ກໍຄືເລືອກຝັ່ງເທຣດເນາະ ເລືອກຝັ່ງເທຣດພາຍໃນມື້ເນາະ ກໍຄືຄັນບາຍກໍບາຍເນາະ ວອລຸ່ມ ຍົກຕົວຢ່າງຈັ່ງຊີ້ແຫຼະເນາະ ຄັນເທຣນບໍ່ປ່ຽນເນາະ ກໍຖືວ່າມື້ນັ້ນມັນຈະບາຍໝົດມື້ເລີຍ ໃນລະດັບທາມເຟຣມ H4 ກັບ H8 ກໍຖືວ່າບາຍໄປເລີຍເນາະ ສຳລັບຕົວສະປີດເອັກຫັ້ນເນາະ. ໂອເຄ ຕົວຕໍ່ມາຈະເປັນສະຖານະ EA ເນາະ ອັນນີ້ປັດຈຸບັນສະຖານະ EA ເຮົາກໍກິດແອັກທີບຢູ່ເນາະ ກໍຄືລະບົບແກ້ໄມ້ເຮົາຍັງເຮັດວຽກຢູ່ເນາະ ລະບົບແກ້ໄມ້ເຮົາເຮັດວຽກຢູ່. ຍົກຕົວຢ່າງ ຕົວນີ້ຈະເປັນປຸ່ມຣີເຊັດເນາະ ປຸ່ມຣີເຊັດກໍຄືກໍລະນີຄັນເຮົາເທກໂປຣຟິດພາຍໃນມື້ນັ້ນເນາະ ຄັນເຮົາຢາກໃຫ້ມັນເທຣດຕໍ່ ເຮົາກໍສາມາດກົດຣີເຊັດ ເພື່ອໃຫ້ລະບົບມັນເທຣດໃໝ່ໄດ້ຄືກັນເນາະ. ແຕ່ຈິງໆອາຈານບໍ່ແນະນຳເນາະ ກໍຄືເຮົາເທຣດຈົບມື້ພາຍໃນມື້ແລ້ວກໍຈົບໄປເນາະ ເຮົາເອົາໂປຣຟິດທີ່ເຮົາເຮັດ ລະບົບເຮົາເຮັດໄດ້ແລ້ວກໍຈົບເນາະ ເຮົາຈະບໍ່ເອົາຕົວເອງໄປຢູ່ໃນຕະຫຼາດທີ່ມັນດົນເກີນໄປເນາະ ແນະນຳແບບນັ້ນເນາະ. ຄັນມັນດົນມັນຈະມີວິທີອີກຕ່າງຫາກເນາະ ດຽວອາຈານຈະສອນໃຫ້ເນາະ ໃນການໃຊ້ລະບົບເນາະ. ອັນນີ້ຄືເຊັດທີ່ເຮົາ ຕົວນີ້ຖືວ່າເປັນເຊັດເດເທຣດເນາະ ເຊັດທີ່ວ່າຈົບພາຍໃນມື້ແລ້ວກໍຈົບໄປເລີຍເນາະ ບໍ່ມີຫຍັງ. ຕົວຕໍ່ມາຈະເປັນຕົວແອັກເຄົາເນາະທຸກຄົນເນາະ ຈະເປັນຕົວແອັກເຄົາເນາະ ແລ້ວກໍມີ MT5 ເຮົາເນາະ ບາລານເຮົາເນາະ ດໍດາວເຮົາປັດຈຸບັນເນາະ ກໍຖືວ່າຍັງເຊຟຢູ່ເນາະ ກໍຖືວ່າຍັງປອດໄພເນາະ. ຄືຕົວນີ້ເນາະ ອາຈານຈະມີຕົວເນາະ ມີຕົວລິມິດເນາະ ເຫັນບໍ່? ຕົວພລັສ 50% ນີ້ກໍຄື ຄັນ ພອດເຮົາຖືກລາກ 50% ເນາະ ກໍຖືວ່າລະບົບມັນຈະພັກຊົ່ວຄາວເນາະ ມັນຈະບໍ່ເທຣດຕໍ່ເນາະ. ບາດນີ້ຄັນມັນພັກຊົ່ວຄາວປຶບ ມັນເຮັດໃຫ້ເຮົາຫັ້ນບໍ່ໄດ້ອອກອໍເດີເນາະ ກໍບໍ່ຈຳເປັນຕ້ອງໄປອອກອໍເດີເນາະ ກໍຄືລະບົບເຮົາບໍ່ໄດ້ອອກອໍເດີເນາະ. ແລ້ວກໍຈະເປັນໂຕ Hedge Lock ນີ້ ກໍຄືສົມມຸດອາຈານໃສ່ 100% ເນາະ ກໍຄືພອດເຮົາຕ້ອງລາກ 100% ເນາະ ເຖິງຈະຕິດລົບເນາະ ຍົກຕົວຢ່າງເນາະ ສຳລັບໂຕ Drawdown ຫັ້ນ ອັນນີ້ກໍຈະໄວ້ສະແດງສະຖານະ. ໂຕຕໍ່ມາຈະເປັນໂຕເປົ້າໝາຍຂອງເຮົາ ກໍຄືໂຕນີ້ເນາະ Daily Profit Target ເນາະ ກໍຄືເປົ້າເຮົາເກັບເປັນ 5% ເນາະ. ອັນນີ້ກໍຖືກຢູ່ປະມານ ຍົກຕົວຢ່າງເນາະ ປະມານ 436 ເນາະ. ບາດນີ້ Profit ທີ່ເຮົາເຮັດໄດ້ກໍເກືອບເຄິ່ງທາງແລ້ວເນາະ. ຄັນຮອດເປົ້າປຶບນີ້ກໍຖືວ່າຢຸດເລີຍເນາະ ໄດ້ 5% ກໍຖືວ່າລະບົບມັນຈະຢຸດອອໂຕ້ໃຫ້ເນາະ ມື້ອື່ນມັນຈະເທຣດຕໍ່ເນາະ. ເຖິງວ່າເຮົາຈະເປີດກຣາຟຂຶ້ນມາແລ້ວໂຍ DA ເຂົ້າມາ ຄັນບໍ່ປ່ຽນ Magic Number ມັນກໍຖືວ່າມັນຈະເຊບໄປເນາະ. ຖືວ່າລວບໄປແລ້ວເນາະ ໄມ້ນີ້ເນາະ ເນຍ Profit ເຮົາກໍເພີ່ມມາຈັ່ງຊີ້. ອັນນີ້ຈະເປັນ ໂຕຕໍ່ມາຈະເປັນໂຕຝາກເງິນເນາະ ຖອນເງິນ ແລ້ວກໍໂຕເປັນກຳໄລທັງໝົດເນາະ. ອັນນີ້ຄືເວີຊັນ Full Version ເນາະ ສຳລັບໂຕ Speed X Pro ເນາະ. ມາເບິ່ງທາງໃນມັນກ່ອນເນາະ ບາດນີ້ ອາຈານເປີດທາງໃນກ່ອນເນາະ ບາດໜຶ່ງ. ໂອເຄ ເວົ້າເລື່ອງຂອງທາງໃນມັນມີຫຍັງແດ່ເນາະ. ອັນນີ້ອາຈານຈະແບ່ງເປັນໂຊນໃຫ້ ເພື່ອໃຫ້ເຮົາເບິ່ງແລະເຂົ້າໃຈງ່າຍໆເນາະ. ໂຕນີ້ມັນຈະເປັນເວີຊັນພາສາອັງກິດເນາະ ແຕ່ອາຈານກໍເຮັດເປັນເວີຊັນພາສາລາວມາໃຫ້ແດ່ແລ້ວເນາະ. ຜູ້ໃດທີ່ຢາກໃຊ້ພາສາລາວກໍໄດ້ຄືກັນເນາະ ກໍຖືວ່າມີທັງເວີຊັນພາສາອັງກິດ ເວີຊັນພາສາລາວເນາະ. ດຽວເຮົາຈະແບ່ງໝວດແບບນີ້ໃຫ້ເບິ່ງເນາະ ອາຈານຈະແບ່ງໝວດແບບນີ້ໃຫ້ເບິ່ງກ່ອນເນາະ. ໂອເຄ ໝວດແລກເນາະ ໝວດແລກ ໂຕນີ້ຈະເປັນທຳອິດ ອັນນີ້ເຮົາກໍຄືໝວດເທຣດເຮົາເນາະ ຖືວ່າມີໝວດດຽວເນາະທຸກຄົນເນາະ. ໂຕຕໍ່ມາຈະເປັນໂຕ Account ເຮົາເນາະ ເນຍ ໝວດ Account ເນາະ. ບາດນີ້ໝວດຕໍ່ມາຈະເປັນໝວດ Lot ເນາະ ໝວດ Lot ເນາະ Lot ກັບ Grid ເນາະ ອັນນີ້ຈະເປັນ Lot ເລີ່ມຕົ້ນເນາະ Lot Multi ເນາະ ຖືວ່າໂຕຄູນ Lot ຫັ້ນເນາະ. ໂຕນີ້ຈະເປັນ Max Lot ເຮົາເນາະ ໂຕນີ້ຈະເປັນຈຳນວນອໍເດີເນາະ ອັນນີ້ ໂຕນີ້ຈະເປັນ Grid ເນາະ ກໍຄືຄວາມຫ່າງເວລາເຮົາອອກອໍເດີເນາະ ໄມ້ແກ້ເຮົາເນາະ ປະມານ 400 ຈຸດເນາະ. ຄັນເຮົາໃສ່ປະມານ 500 ຫຼືວ່າ 1000 ຈຸດ ກໍຖືວ່າລາຄາ ຫຼືວ່າຄັນອໍເດີເຮົາເຂົ້າ 0.01 ເນາະ ຍົກຕົວຢ່າງເນາະ. ອັນນີ້ສົມມຸດເຮົາເຂົ້າ 0.01 ເນາະ ເວລາລາຄາລາກລົງມາ 400 ຈຸດເນາະ ມັນຈະອອກ 0.02 ເນາະ ຄູນໂຕນີ້ 1.7 ໄປເນາະ ມັນຈະເປັນສະເຕັບໄປນັ້ນເລີຍເນາະ. ຄັນເຮົາແກ້ຫ່າງ ກໍເຮັດໃຫ້ເຮົາຫັ້ນເທຣດຕະຫຼາດໄດ້ດົນຂຶ້ນເນາະ. ຕ່າງແຕ່ວ່າຕ້ອງເບິ່ງກ່ອນເນາະວ່າ ເວລາເຮົາແກ້ຫ່າງປະມານນີ້ ເຮົາຕ້ອງໃຊ້ Time Frame ໃດຫຼິ້ນເນາະ ມັນກໍຈະແຍກມາໃຫ້ແບບນັ້ນອີກ. ເວົ້າເລື່ອງໂຕກ່ອນ ໂຕຕໍ່ມາຈະເປັນໂຕ Target Profit ເນາະທຸກຄົນເນາະ. ອັນນີ້ຄືປິດກຳໄລລວມເນາະ ອັນນີ້ກໍອາຈານໃສ່ປະມານ ໂຕນີ້ຈະເປັນ ເຮົາປິດເປັນເງິນເດີ ອາຈານໃສ່ປະມານ 200 ຈຸດເນາະ. ເຮົາໃສ່ 2 ດອນກໍຖືກຢູ່ 200 ຈຸດເນາະ ຄັນອອກລອດ 0.01 ເນາະ ເນຍ 0.01 ເຮົາເນາະ ຄູນ 200 ເນາະ ກໍເກັບປະມານ 200 ຈຸດເນາະ ແລ້ວເຮົາໄປອອກອໍເດີເພີ່ມ ອອກກິດປະມານ 400 ເນາະ ຍົກຕົວຢ່າງເນາະ. ໂອເຄ ບາດນີ້ໂຕຕໍ່ມາແມ່ນຫຍັງເນາະ ໂຕ Season Control ນີ້ແຫຼະເນາະ. ໂຕນີ້ມັນຊ່ວຍຫຍັງເນາະ ອັນນີ້ຈະເປັນຕະຫຼາດທີ່ເຮົາເທຣດກັນປັດຈຸບັນນີ້ເນາະ. ໂອເຄ ມັນຈະມີຫຍັງແດ່ເນາະ ເອເຊຍເນາະທຸກຄົນເນາະ ແລ້ວກໍມີລອນດອນເນາະ ແລ້ວກໍມີນິວຢອກເນາະ. ໂຕນີ້ຫັ້ນ ເຮົາສາມາດປັບເວລາໄດ້ເນາະ ສາມາດປັບເວລາໄດ້ຕາມເວລາຂອງໂບຣກເກີ ແຕ່ອາຈານກໍເຊັດມາປະມານເປັນມາດຕະຖານແລ້ວເນາະ. ໂຕນີ້ມັນດີແບບໃດເນາະ ແບບນີ້ກໍຄືມັນຈະຊ່ວຍເຮົາ ຍົກຕົວຢ່າງເນາະ ບາງຄົນອາດຈະບໍ່ມັກເທຣດຕະຫຼາດຊ່ວງເຊົ້າເນາະ ຊ່ວງເຊົ້າຈັ່ງຊີ້ເນາະ. ໂອເຄ ຕະຫຼາດເອເຊຍຊ່ວງເຊົ້າໆ ວັນນີ້ເຮົາບໍ່ມັກເທຣດເນາະ ເຮົາສາມາດເປີດປິດມັນໄດ້ເນາະ ເປີດປິດມັນໄດ້ຢູ່ນີ້ເນາະ. ຫຼືວ່າເຮົາບໍ່ມັກເທຣດຕະຫຼາດຊ່ວງບ່າຍເນາະ ຕະຫຼາດຢູໂຣບ ເຮົາກໍປິດມັນໄດ້ ຫຼືວ່າເຮົາບໍ່ຢາກເທຣດຕະຫຼາດນິວຢອກ ເຮົາກໍປິດມັນໄດ້ເນາະ. ໂຕນີ້ມັນຈະຊ່ວຍແບບໃດ ຊ່ວຍໃຫ້ເຮົາຫັ້ນເທຣດແບບຫຼີກຂ່າວໄດ້ເນາະ ຫຼີກຂ່າວໄດ້ ຊ່ວງໃດ ຄັນຂ່າວໃດມັນຈະມາເນາະ ເຮົາສາມາດມາປິດໄວ້ເນາະ ປິດໂຕນີ້ກໍໄດ້ຄືກັນເນາະ ໂຕຂອງນິວຢອກນີ້ໄດ້ເນາະ. ອັນນີ້ເປັນຊີຊັນເນາະ ບາງຄົນມັກແບ່ງການເທຣດເນາະ ກໍແບ່ງໄດ້ເນາະ ມັນຈະເປັນແບບນັ້ນ ກໍງ່າຍເນາະ ກໍງ່າຍ ບໍ່ຈຳເປັນຕ້ອງມາເທຣດທຸກຊີຊັນກໍໄດ້ເນາະ. ຜູ້ໃດມັກຊ່ວງທີ່ຕະຫຼາດມັນແຮງໆ ມັກຊ່ວງນິວຢອກຈັ່ງຊີ້ ກໍມາເທຣດຊ່ວງຄ່ຳເອົາ ກໍສາມາດຕັ້ງໄດ້ເນາະ. ໂຕຕໍ່ມາບາດນີ້ເນາະ ມີຫຍັງອີກໂຕຕໍ່ມາເນາະ ໂຕນີ້ຈະເປັນໂຕ Drawdown Control ເຮົາເນາະ ອັນນີ້ໂຕປ້ອງກັນຄວາມສ່ຽງເຮົາເນາະທຸກຄົນເນາະ. ໂຕນີ້ອາຈານແນະນຳໃຫ້ເປີດໄວ້ເນາະ ຕ້ອງໄດ້ເປີດໄວ້ມັນເນາະ. ໂອເຄ ເປີດປະໄວ້ເນາະ ອັນນີ້ອາຈານກໍເປີດໄວ້ໃຫ້ແລ້ວ. ບາດນີ້ມັນຈະມີໂຕ Grid Pause ເນາະ ຫຼືວ່າ Drawdown ພັກລະບົບຫັ້ນແຫຼະເນາະ. ເຮົາຈະໃຊ້ປະມານຈັກເປີເຊັນເນາະ. ສົມມຸດອາຈານ ຄືອາຈານໃຊ້ເສັດ 50% ເນາະ ໂຕແລກນີ້ເນາະ. ໂຕນີ້ກໍຄືເພື່ອໃຫ້ລະບົບມັນພັກເນາະ. ສົມມຸດວ່າພອດເຮົາຕິດລົບເນາະ ພອດເຮົາຕິດລົບ ສົມມຸດພອດເຮົາ 100 ຊະເນາະ ຕິດລົບຢູ່ປະມານ 50 ດອນຈັ່ງຊີ້ເນາະ. ໂອເຄ ກໍຖືວ່າ EA ເຮົາຈະພັກແລ້ວ ຈະບໍ່ເທຣດຕໍ່ແລ້ວເນາະ. ໂຕນີ້ກໍຄືຊ່ວຍເຮົາເຊຟພອດເຮົາໄດ້ດີຂຶ້ນເນາະ. ບັດນີ້ໂຕຕໍ່ມາເນາະ ໂຕ Restore Grid ນີ້ເນາະ ກໍຄືຄັນດໍດາວຫຼຸດເນາະ ລະບົບເຖິງຈະກັບມາເທຣດປົກກະຕິຢູ່ໃນເກນໄດ້ເນາະ. ສົມມຸດວ່າດໍດາວເຫຼືອປະມານ 25% ເນາະ ໂອເຄ ລະບົບເຮົາ ຫຼືວ່າ EA ຈະກັບມາເຮັດວຽກປົກກະຕິເນາະ ຈະເປັນແບບນັ້ນເນາະ. ບັດນີ້ໂຕຕໍ່ມາ ໂຕສຸດທ້າຍເນາະ ຈະເປັນໂຕ Hedge Loss ເລີຍເນາະ. ອັນນີ້ກໍຄືຈຸດຕັດຂາດທຶນເຮົາເນາະ. ສົມມຸດວ່າເຮົາໃສ່ 50% ເນາະ ຄວາມສ່ຽງຮອດ 50% ປຶບເນາະ ກໍຖືວ່າ EA ມັນຈະລັອກເລີຍເນາະ ມັນຈະບໍ່ເທຣດຕໍ່ແລ້ວເນາະ. ໂຕນີ້ກໍຖືວ່າເປັນການຕັດຂາດທຶນເນາະ. ອັນນີ້ຈະເປັນ DD Drawdown Control ຈະເປັນໂຕເຊຟພອດເຮົາເນາະ ຈະປະມານນັ້ນເນາະ. ບັດນີ້ໂຕຕໍ່ມາແມ່ນຫຍັງເນາະ? ໂຕນີ້ຈະເປັນ Daily Profit ອັນນີ້ຄືເປົ້າກຳໄລແຕ່ລະມື້ເນາະ. ໂຕນີ້ນີ້ ເຫດຜົນທີ່ອາຈານເພີ່ມນີ້ມາໃຫ້ກໍຄື ຫຼັກການເທຣດດ້ວຍໂວລຸ່ມເຮົາ ຄືເຮົາເທຣດຫາມື້ ຫາໂວລຸ່ມພາຍໃນມື້ຈົບເນາະ ກໍຖືວ່າເພີ່ມມາໃຫ້ເນາະ. ອັນນີ້ເຊັດທີ່ອາຈານເອົາໃຫ້ກໍປະມານ 5% ມື້ລະ 5% ຖາມວ່າໜັກບໍ່? ກໍບໍ່ຫຼາຍປານໃດເນາະ ກໍບໍ່ຫຼາຍປານໃດ ກໍຖືວ່າເທຣດຢູ່ໃນເກນທີ່ດີເນາະ. ຄັນວ່າມັນສູງໂພດ ເຮົາກໍປັບປະມານມື້ລະ 2 ຫາ 3% ກໍໄດ້ເນາະ. ກໍຖືວ່າຄັນເຮົາປັບແບບນີ້ ເຮົາກໍປິດເກມໄວເນາະ ປິດເກມໄວ. ແຕ່ວ່າເຮົາກໍຕ້ອງມາຄຳນວນກ່ອນວ່າ ໂອເຄ ສົມມຸດເຮົາໃສ່ປະມານ 3% ມັນຖືກປະມານຈັກດອນເນາະ ແລ້ວເຮົາກໍມາເບິ່ງວ່າ ໂອເຄ ພອດທີ່ເຮົາໃຊ້ເນາະ ກັບລັອດທີ່ເຮົາໃຊ້ຫັ້ນ ມັນຫ່າງກັນປະມານເທົ່າໃດ. ສົມມຸດອາຈານຍົກຕົວຢ່າງເນາະ ສົມມຸດວ່າພອດ 100 ຊະເນາະທຸກຄົນເນາະ 100 ຊະເນາະ ຫຼືວ່າ 10,000 ເຊັນຊະເນາະ ຍົກຕົວຢ່າງເນາະ ອັນນີ້ຄື 10,000 ເຊັນເນາະ. ສົມມຸດເຮົາເອົາລັອດ 0.01 ຈັ່ງຊີ້ເນາະ ໂອເຄ ຄັນໂປຣຟິດເຮົາ 5% ເນາະ 5% ຈັ່ງຊີ້ ກໍຖືກຢູ່ປະມານ 500 ເນາະ 500. ດັ່ງນັ້ນ 0.01 ເຮົາໄປຄູນໂຕບັກເກັດໂປຣຟິດເຮົາຫັ້ນເນາະ ປະມານ 2 ດອນເນາະ. ເຮົາກໍລອງຄູນເບິ່ງເນາະ ເຮົາເກັບຮອບໜຶ່ງເນາະ ສົມມຸດເຮົາຄູນ 0.01 ເນາະ ຄູນ 200 ເນາະ ເຮົາເກັບຮອບໜຶ່ງເນາະ ຫຼືວ່າເຮົາປິດຮອບໜຶ່ງ ເຮົາຈະໄດ້ຢູ່ປະມານ 2 ດອນເນາະ. ດັ່ງນັ້ນ 2 ດອນຈັ່ງຊີ້ນີ້ຕ້ອງຄູນປະມານຈັກຮອບເນາະ ເຖິງຈະໄດ້ 500 ເນາະ. ຍົກຕົວຢ່າງ ສົມມຸດ 2 ດອນຄູນປະມານ 300 ຮອບຊະເນາະ ນີ້ ຫຼືວ່າປະມານຄູນ 300 ຮອບເນາະ ຫຼືວ່າເຮົາຕ້ອງປິດໂປຣຟິດເທື່ອລະ 2 ດອນປະມານ 300 ຮອບ ໃຫ້ມັນໄດ້ປະມານ 600 ຫຼຽນ ເຖິງຈະຮອດເປົ້າເນາະ. ດັ່ງນັ້ນ ຄັນເຮົາປັບລັອດຂຶ້ນ ຄວາມສ່ຽງມັນກໍຈະເພີ່ມຕາມນັ້ນເນາະ ຍົກຕົວຢ່າງ. ໂອເຄ ບາດນີ້ໂຕຕໍ່ມາເນາະ ອັນນີ້ຄືຫົວໃຈລະບົບເຮົາເລີຍເນາະ ອັນນີ້ຄືຫົວໃຈລະບົບເຮົາເນາະ ກໍຄືໂວລຸ່ມບວກແຄນໂດເນາະ ອັນນີ້ຄືຫົວໃຈລະບົບເຮົາ ນີ້ ໂຕນີ້ສຳຄັນບໍ່? ອັນນີ້ອາຈານໂຕຕັດສິນເລີຍເນາະ ໂຕຕັດສິນວ່າລະບົບເຮົາຈະເທຣດຖືກທາງຫຼືບໍ່ຖືກທາງເນາະ ລະບົບເຮົາຈະວິເຄາະຖືກທາງຫຼືບໍ່ຖືກທາງເນາະ. ອັນນີ້ຄືເຮົາຫາໂວລຸ່ມການເຂົ້າເທຣດພາຍໃນມື້ເນາະ ອັນນີ້ຈະເປັນໂຕຕັດສິນ. ຍົກຕົວຢ່າງ ມັນມີຫຍັງແດ່ເນາະ ດຽວມາເບິ່ງໂວລຸ່ມກັນມີຫຍັງແດ່. ນີ້ ໂຕທຳອິດຈະເປັນໂຕມິນິມັມສະກໍໂວລຸ່ມເນາະທຸກຄົນເນາະ. ໂຕນີ້ແມ່ນຫຍັງ? ໂຕນີ້ແມ່ນຄະແນນໂວລຸ່ມມັນຫັ້ນແຫຼະເນາະ ໃສ່ປະມານ 80% ເນາະ ຕ້ອງໃສ່ປະມານ 80% ເນາະ. ໂຕນີ້ຈະເປັນມິນິມັມສະກໍໂວລຸ່ມເນາະ ຫຼືວ່າບິກທາມເຟຣມເນາະ ນີ້ຈະເປັນບິກທາມເຟຣມຫັ້ນເນາະ. ບາດນີ້ໂຕຕໍ່ມາແມ່ນຫຍັງເນາະ? ມິນິມັມບາຍເຊລສະກໍເນາະ. ອັນນີ້ຄວາມໝາຍນີ້ກໍຄືໂຕນີ້ຫັ້ນຈະເປັນຄວາມຫ່າງເນາະ ຄວາມຫ່າງລະຫວ່າງຄະແນນຂອງຝັ່ງບາຍ ແລະ ຝັ່ງເຊລເນາະ ໃສ່ປະມານ 10 ເນາະ ໃສ່ປະມານ 10 ເນາະ ໃສ່ປະມານ 10 ເພາະວ່າຈິງໆ ຄະແນນເຮົາຄືເຕັມ 100 ເນາະ ເຕັມ 100 ເນາະ. ອາຈານຍົກຕົວຢ່າງເນາະ ສົມມຸດເຮົາໃສ່ 80 ເນາະທຸກຄົນ 80 ສົມມຸດວ່າຝັ່ງບາຍນີ້ 80 ເນາະ ຄັນກໍລະນີຝັ່ງເຊລເທົ່າໃດ? ຝັ່ງເຊລ 75 ສະແດງວ່າເຊລກັບບາຍຫ່າງກັນພຽງແຕ່ 5 ຄະແນນເນາະ ສະແດງວ່າບາຍນີ້ຍັງບໍ່ຊະນະຂາດເນາະ. ດັ່ງນັ້ນ ຄັນບາຍຢາກຊະນະຂາດກໍຕ້ອງປະມານ 85% ເນາະ ກໍຖືວ່າຫ່າງກັນ 10 ແລ້ວ ກໍຖືວ່າບາຍຊະນະຂາດເນາະ. ອັນນີ້ຄືໂຕຄະແນນເນາະ ຝັ່ງບາຍ ແລະ ເຊລເນາະ ໂຕເປັນ ເຂົາວ່າເປັນແກັບຂັ້ນກາງຂອງຄະແນນເນາະ ໃຫ້ເຂົ້າໃຈແບບນັ້ນ. ໂອເຄ ໂຕນີ້ຈະເປັນໂຕບິກທາມເຟຣມເຮົາເນາະ ເຮົາຈະໃຫ້ມັນເທຣດປະມານ 80 ຂຶ້ນໄປເນາະ ແລ້ວກໍຄະແນນຄວາມຫ່າງລະຫວ່າງບາຍກັບເຊລກໍປະມານ 10 ເນາະ. ບາດນີ້ໂຕເອັນທຣີທາມເຟຣມເຮົານີ້ເນາະ ໂຕນີ້ຈະເປັນທາມເຟຣມນ້ອຍເນາະ ສາມາດໃສ່ 80 ກໍໄດ້ ອາຈານຈະໃສ່ປະມານ 70 ກໍໄດ້ເນາະ 70 ກໍໄດ້ເນາະ. ຖືວ່າຄັນເທຣນ ເຮົາອ່ານເທຣນແລ້ວກະ ເຮົາໃສ່ໂຕທາມເຟຣມນ້ອຍນີ້ກໍປະມານ 70 ຄະແນນກໍໄດ້ເນາະ ເພື່ອໃຫ້ລະບົບມັນເຂົ້າເທຣດໄວຂຶ້ນເນາະ. ແຕ່ວ່າສຳຄັນ ສົມມຸດເຮົາໃສ່ໜ້ອຍ ມັນແຮ່ງເທຣດໄວເນາະ ອັນນີ້ກໍຂໍລະວັງໄວ້ ແຕ່ວ່າເທຣດໄວຫຼາຍມັນກໍຈະບໍ່ຊົວເນາະ ຕ້ອງລະດັບປະມານ 70 ຫາ 100 ຂຶ້ນໄປຈະດີກວ່າເນາະ. ສົມມຸດວ່າໃສ່ 55 ໄດ້ບໍ່? ໄດ້ເນາະ ໃສ່ 55 ກໍໄດ້ ກໍມີແຕ່ມາຫຼຸດຄວາມຫ່າງຂອງຄະແນນລົງເປັນ 5 ແບບນີ້ກໍໄດ້ຄືກັນເນາະ. ແຕ່ວ່າເຊັດນີ້ເຮົາໃສ່ປະມານ 70 ຈັ່ງຊີ້ເນາະ. ໂອເຄ ບັດນີ້ໂຕສຳຄັນອີກໂຕໜຶ່ງເນາະ ໂຕທາມເຟຣມທີ່ເຮົາໃຊ້ເທຣດເດີເນາະ ອາຈານເພີ່ມມາໃຫ້ແລ້ວເນາະ ໂຕທາມເຟຣມເນາະ ເນຍ. ເຫດຜົນທີ່ອາຈານເພີ່ມໂຕນີ້ໃຫ້ກໍຄືໃຫ້ມັນເປັນຟູອອບຊັນຫຼາຍຂຶ້ນເນາະ ເວົ້າງ່າຍຄືໃຫ້ເຮົາສາມາດເລືອກຟັງຊັນທີ່ເຮົາຈະເທຣດເນາະ ແຕ່ວ່າເຊັດດີຟໍເນາະ ທີ່ອາຈານໃຊ້ກໍຄືຈະເປັນທາມເຟຣມ H4 ຫາ H8 ນະທຸກຄົນເນາະ. ກໍຄືເຮົາໃຊ້ທາມເຟຣມໃຫຍ່ເລີຍເນາະ ໂຕນີ້ສາມາດກຳນົດເທຣນພາຍໃນຊີຊັນໄດ້ເນາະ ກໍຄືສາມຊີຊັນກໍປະມານຊີຊັນຫ່າງກັນ ຄັນເຮົາຈະແບ່ງແບບຄ່າວໆກໍປະມານ 8 ຊົ່ວໂມງເນາະ ກະ 8 3 24 ເນາະ ມື້ໜຶ່ງກໍຈະມີຢູ່ປະມານ 4 ຊົ່ວໂມງເນາະ. ດັ່ງນັ້ນ ຄັນລະດັບທາມເຟຣມ 8 ຊົ່ວໂມງເນາະ ມີແຮງ ຫຼືວ່າມີວອລຸ່ມຝັ່ງບາຍ ຫຼືຝັ່ງເຊລສູງເນາະ ລະດັບສອງແທ່ງຂຶ້ນເມືອນີ້ ກໍຖືວ່າມີໂອກາດທີ່ເຮົາຈະປິດເທຣນພາຍໃນມື້ນັ້ນໄດ້ເນາະ ຫຼືວ່າເອົາຕົວເອງໄປຢູ່ໃນຝັ່ງເທຣນຂອງມື້ນັ້ນໄດ້ເນາະ ຍົກຕົວຢ່າງເນາະ. ອັນນີ້ຈະເປັນໂຕທາມເຟຣມຫັ້ນເນາະ ໂຕດີຟໍເນາະ. ບັດນີ້ໂຕຕໍ່ມາທີ່ອາຈານເພີ່ມໃຫ້ກໍຄືທາມເຟຣມລະດັບ H1 ຫາ H2 ເນາະ ອັນນີ້ເຮົາຈະຫາວອລຸ່ມເຂົ້າເທຣດພາຍໃນ H1 ແລະ H2 ເນາະ. ອັນນີ້ຈະເທຣດໄວແລ້ວເນາະ ຈະເທຣດໄວແລ້ວໂຕນີ້ເນາະ ຖືວ່າເປັນ ບອກວ່າເປັນສະກັອບປິ້ງພາຍໃນຊີຊັນໄດ້ບໍ່? ໄດ້ເນາະ ຖືວ່າເທຣດສັ້ນເທຣດໄວເລີຍໂຕນີ້. ແຕ່ວ່າຂໍ້ລະວັງໄວ້ເວລາໃຊ້ທາມເຟຣມນີ້ກໍຄື ມັນບໍ່ສາມາດຊີ້ສະຕາ ຫຼືວ່າຫາເທຣນຂາດພາຍໃນມື້ເນາະ ມັນຈະເໝາະກັບການຫຼິ້ນສະກັອບເປີເນາະ ຊ່ວງທີ່ຕະຫຼາດໄຊເວ ຫຼືວ່າເຮົາຈະຫຼິ້ນແບບແບ່ງຊີຊັນເທຣດເນາະ. ໂອເຄ ເຮົາຈະເທຣດຊ່ວງຕະຫຼາດອາເມລິກາ ຫຼືວ່າຕະຫຼາດລອນດອນຈັ່ງຊີ້ເນາະ ເຮົາສາມາດໃຊ້ພວກນີ້ໄດ້ເນາະ ໃຊ້ທາມເຟຣມ H1 H2 ໄດ້ເນາະ ຍົກຕົວຢ່າງເນາະ. ບັດນີ້ໂຕຕໍ່ມາເດຊັ້ນເນາະ ບັດນີ້ຈະເປັນໂຕລັນຍາວແລ້ວເນາະ ໂຕນີ້ຈະເປັນເທຣນລັນຍາວເລີຍເນາະ ຈະໃຊ້ທາມເຟຣມລະດັບ H12 ຫຼືວ່າເຄິ່ງມື້ເນາະທຸກຄົນເນາະ H12 ຫາ Day 1 ເນາະ. ໂຕນີ້ຈະເປັນການເທຣດແບບວັດອາທິດເລີຍເນາະ ກໍຄື 5 ມື້ເນາະໄປເນາະ 5 ມື້ ຫາເທຣນພາຍໃນອາທິດເນາະ ເທຣດເຂົ້າເທຣດ ຫຼືວ່າຖືຍາວພາຍໃນອາທິດເລີຍເນາະ. ໂຕນີ້ໃຊ້ລະດັບໂຕນີ້ຈະເໝາະເນາະ ໃຫ້ໃຊ້ໂຕນີ້ມາເນາະ. ມີແຕ່ວ່າຄັນວ່າເຮົາໃຊ້ທາມເຟຣມສູງຫຼາຍກະມີແຕ່ມາປັບຄະແນນລົງເອົາກໍໄດ້ເນາະ ເພາະວ່າເພື່ອຈະລໍສັນຍານໃນຮອບເດ ຫຼືວ່າ 12 ຊົ່ວໂມງຂຶ້ນໄປ ກໍອາດຈະໃຊ້ເວລາໜ້ອຍໜຶ່ງເນາະ. ອັນນີ້ຍົກຕົວຢ່າງ ອັນນີ້ຈະເປັນໂຕຈັບເທຣນເຮົາເນາະ ທາມເຟຣມທີ່ເຮົາໃຊ້ຫັ້ນເນາະ. ບັດນີ້ໂຕທາມເຟຣມເອັນທຣີເດຊັ້ນເນາະ ໂຕນີ້ຈະເປັນໂຕເຂົ້າອໍເດີເນາະ. ໂຕຫຼັກໆທີ່ອາຈານໃຊ້ຈະໃຊ້ລະດັບທາມເຟຣມ M2 ເນາະ ແຕ່ວ່າຈະເພີ່ມມາໃຫ້ກັບ M4 ເນາະ ກໍໄດ້ຄືກັນເນາະ. ຜູ້ໃດຢາກມັກ ຄັນວ່າ M2 ມັນໄວໂພດ ຢາກໃຊ້ M4 ກໍໄດ້ເນາະ ໃນການເຂົ້າເນາະ ຫຼືວ່າຈະໃຊ້ M6 ກໍໄດ້ເນາະ. ຜູ້ໃດທີ່ເປັນສາຍລັນຍາວເນາະ ຫຼືວ່າໃຊ້ໂໝດ 12 ຊົ່ວໂມງຂຶ້ນໄປເນາະ ຢາກໄດ້ໂຕເອັນທຣີທີ່ມັນໜັກຂຶ້ນເນາະ ຫຼືວ່າຊ້າຂຶ້ນກໍໃຊ້ 6 ຊົ່ວໂມງໄດ້ເນາະ. ອັນນີ້ກໍຄືລັນຍາວໄປເລີຍເນາະ ຍົກຕົວຢ່າງເນາະ. ໂອເຄ ບັດນີ້ໂຕຕໍ່ມາຊັ້ນເນາະ ໂຕນີ້ໂຕຕໍ່ມາຄືຈະເປັນໂຕ VC Sharp ເນາະທຸກຄົນເນາະ. ໂຕນີ້ອາດຈະບໍ່ໄດ້ປັບຫຍັງຫຼາຍເນາະ ຈະເປັນໂໝດວັດຄະແນນແດ່ເນາະ. ໂຕນີ້ຈະເປັນໂໝດວັດຄະແນນເນາະ ແລ້ວກໍເປັນໂໝດທີ່ຫາແທ່ງຜິດປົກກະຕິເນາະ. ມັນຈະກວມລວມກັບໂຕປ້ອງກັນຂ່າວເຮົາເລີຍເນາະ ຈະໄປແລ້ວດຽວກັນເນາະ ສອງຢ່າງນີ້ເນາະ. ໂຕນີ້ຈະເປັນໂໝດປ້ອງກັນຂ່າວເນາະ ປ້ອງກັນກາບຜິດປົກກະຕິເນາະ ໃນຊ່ວງທີ່ສະເປດມັນສູງເກີນ 80 ຈຸດຈັ່ງຊີ້ເນາະ ຫຼືວ່າ ATR ທີ່ມັນວິ່ງເກີນຈິງເນາະ. ອັນນີ້ຈະເປັນ ພວກນີ້ຈະເປັນເວລາທີ່ມັນຢຸດເນາະ ວິນາທີທີ່ມັນຢຸດຫັ້ນເນາະ ອາຈານໃຊ້ປະມານ 300 ກັບ 600 ວິນາທີເນາະ ປະມານນັ້ນ. ແລ້ວກໍໂຕຕໍ່ມາຈະເປັນໂຕແຈ້ງເຕືອນເນາະ. ຄັນເຮົາມາເປີດໂຕນີ້ໄວ້ຫັ້ນເນາະ ເຮົາກໍຕ້ອງມາເປີດຢູ່ໃນອອບຊັນໂຕນີ້ຕື່ມເນາະ. ຍົກຕົວຢ່າງເນາະ ສົມມຸດເຮົາຢາກໃຫ້ມັນແຈ້ງເຂົ້າ MT5 ມືຖືເຮົາ ຄັນເຮົາເອົາ MT5 ມືຖືລັອກອິນເນາະ ແລະຢາກໃຫ້ລະບົບມັນແຈ້ງເນາະ ເວລາມັນເຂົ້າເທຣດແຕ່ລະຄັ້ງເນາະ ແລ້ວກໍມີແຕ່ມາເປີດໂຕນີ້ໄວ້ເນາະ. ຫຼັງຈາກນັ້ນເຮັດຫຍັງເນາະ ຫຼັງຈາກນັ້ນກໍມີແຕ່ໃຫ້ເຮົາເຂົ້າໂຕນີ້ເນາະ ໂຕທູນນີ້ເນາະ ຢູ່ນີ້ເນາະ ຍົກຕົວຢ່າງເນາະ ກໍຢາກໃຫ້ມັນແຈ້ງເຕືອນເນາະ. ໂອເຄ ໂຕທູນນີ້ ອອບຊັນເນາະ ນີ້ມັນຈະມີໂຕນີ້ເນາະ ກໍມາຕິກເອົາມັນເນາະ ແລ້ວກໍກົດໂອເຄໄປເນາະ ແລ້ວມັນກໍລະບົບມັນຈະແຈ້ງເຮົາເນາະ ເວລາເຮົາລັອກເຂົ້າ MT5 ເອົາ ຍົກຕົວຢ່າງ ໂອເຄ. ບາດນີ້ໂຕຕໍ່ມາເນາະ ອາຈານເພີ່ມໂຕນັ້ນມາໃຫ້ອີກເນາະ. ໂອເຄ ພວກນີ້ກະ Magic Number ນີ້ກະຂ້າມໄປເລີຍເນາະທຸກຄົນເນາະ. ດຽວຈະ ໂຕຕໍ່ມາຈະເປັນໂຕເຊັດສີເນາະ ເພື່ອບາງຄົນບໍ່ມັກສີນີ້ສີນັ້ນເນາະ ຄືອາຈານມັກສີນີ້ ສົມມຸດເຮົາຈະ ໂອເຄ ຕະຫຼາດເປັນເທຣນຂາຂຶ້ນເນາະ Buy Trend ນີ້ກະປັບເປັນສີຟ້າ ສີຂຽວໄດ້ເນາະ. ຜູ້ໃດທີ່ມັກສີແດງກໍໃສ່ສີແດງໄປເນາະ ຊ່ວງທີ່ຕະຫຼາດເປັນເທຣນຂາລົງເນາະ. ໃນຊ່ວງໄຊເວຊະເນາະ ໄຊເວມັກສີຫຍັງກໍໃສ່ເອົາເນາະ. ສົມມຸດໄຊເວໃສ່ເປັນສີດຳຈັ່ງຊີ້ເນາະ ບໍ່ມີຫຍັງຈັ່ງຊີ້ເນາະ. ຫຼືວ່າໂຕນີ້ຈະເປັນໂຕ System Lock ເນາະ ເວລາລະບົບມັນລັອກເນາະ ເຮົາຈະໃສ່ສີຫຍັງເນາະ ກໍສາມາດປັບເອົາໄດ້ ປະມານນັ້ນເລີຍເນາະ. ໂອເຄ ອັນນີ້ຈະເປັນລະບົບ Speed Expo ເນາະ ເວີຊັນເຕັມເນາະ ທີ່ເຂົ້າເທຣດດ້ວຍຫຼັກການ Volume ເດີເນາະ ເຂົ້າເທຣດດ້ວຍຫຼັກການ Volume ເນາະ ແລ້ວກະແກ້ໄມ້ດ້ວຍກິດເນາະທຸກຄົນເນາະ ແກ້ໄມ້ດ້ວຍກິດເນາະ ແລ້ວກະຄວບຄຸມຄວາມສ່ຽງດ້ວຍ Drawdown ເນາະ. ໂຕນີ້ໄຮໄລສຳຄັນຄືອາຈານເວົ້າແລ້ວເນາະ ຄັນເຮົາຫາເທຣນເຂົ້າເທຣດພາຍໃນມື້ເນາະ ເຮົາຈະປິດເກມພາຍໃນມື້ເລີຍເນາະ ເຮົາຈະບໍ່ຍືດເຍື້ອເສຍເວລາເນາະ ສຳລັບລະບົບເນາະ. ນີ້ຄືຫົວໃຈຫຼັກຂອງລະບົບ ມັນຈະເປັນແບບນັ້ນເນາະ. ໂອເຄ ຄືໂຕນີ້ແຫຼະ ເຮົາກໍເລີ່ມເກັບ profit ມາແລ້ວເນາະ. ນີ້ອາຈານຍົກຕົວຢ່າງເນາະ ມາເບິ່ງອໍເດີທີ່ເຮົາເທຣດກໍໄດ້ເນາະ. ເຮົາເລີ່ມຕົ້ນດ້ວຍ 0.01 ເນາະ ຍົກຕົວຢ່າງ ນີ້ ໂອເຄ ນີ້ ມາເບິ່ງອໍເດີທີ່ມັນເທຣດເນາະ. ສິ່ງທີ່ເຮົາເຫັນໄດ້ຊັດເຈນເຫັນບໍ່ ສະເພາະມື້ນີ້ເນາະ ທີ່ມັນເທຣດນີ້ເນາະ 0.1 ລະດັບ time frame ທີ່ເຮົາຫຼິ້ນເນາະ ມັນຈະສັນຍານບອກວ່າ buy ເນາະ ກໍຄືລະບົບເຮົາຈະເທຣດຝັ່ງ buy ໄປເລີຍເນາະ. ກໍຖືວ່າເປັນການລັອກ ຫຼືວ່າຫາ time frame ຫຼິ້ນພາຍໃນມື້ນັ້ນຝັ່ງ buy ເນາະ ແລ້ວກໍ profit ກໍເຮັດໄດ້ປະມານນີ້ເນາະ. ຍົກຕົວຢ່າງ ເຫັນບໍ່? ອັນນີ້ຄືຫຼັກການເຮັດວຽກຂອງລະບົບເນາະ ກໍຄືຫາ volume ເຂົ້າເທຣດພາຍໃນມື້ໃຫ້ມັນໄດ້ເນາະ. ຊ່ວງທີ່ມັນຂຶ້ນສະແດງສະຖານະສີເຫຼືອງແບບນີ້ກໍຄືຕະຫຼາດເປັນໄຊເວເນາະ ລູກສອນຈະຊີ້ແບບນີ້ແມ່ນໄຊເວເນາະ ອາຈານໃສ່ແບບນີ້ໃຫ້ເນາະ ຈະເປັນໄຊເວ. ອັນນີ້ບໍ່ທັນມີ entry ກຳລັງຫາຢູ່ເນາະ YNT M2 ເນາະ ເນີ້ຍ ກຳລັງຫາເຂົ້າເນາະ ເຂົ້າໃນ time frame M2 ພໍດີເນາະ. ອັນນີ້ຈະເປັນໂໝດຫຼັກທີ່ເຮົາໃຊ້ ເຫັນບໍ່? ແຕ່ວ່າທອງປັດຈຸບັນ ເຫັນບໍ່? ໃນລະດັບ time frame ຫຍັງ? Time frame H4 ນີ້ເນາະທຸກຄົນເນາະ sell ນີ້ມາ 100% ແລ້ວເນາະ sell ມາ 100% ແລ້ວ ແຕ່ວ່າ buy ຍັງຂັດກັບ buy ຢູ່ເນາະ ຄະແນນຍັງກິນກັນບໍ່ຂາດ ເຫັນບໍ່? ເນາະ ລະບົບກໍຍັງບໍ່ທັນໄດ້ປ່ຽນຝັ່ງເນາະ ກໍຖືວ່າຊ່ວງນີ້ກໍຄືໄຊເວຢູ່ ກໍລໍແບບນີ້ເນາະ ກໍຈະບໍ່ໄດ້ເທຣດ ປະມານນັ້ນເນາະ. ອັນນີ້ຄືມັນຍັງ ສອງ time frame ຍັງຂັດກັນຢູ່ ປະມານນັ້ນເລີຍ. ໂອເຄເນາະ ກໍສຳລັບການໃຊ້ງານ ການຕິດຕັ້ງກໍບໍ່ໄດ້ຫຍັງດອກ ກັອບໄຟລ໌ລົງມາເນາະ. ໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານເນາະ. ດຽວອາຈານເບິ່ງໄລຟ໌ກ່ອນເນາະ ເພາະວ່າໂຕນີ້ ໄລຟ໌ນີ້ອາຈານ ດຽວອາຈານຈະອັບລົງຊ່ອງ YouTube ປະໄວ້ໃຫ້. ໃຜມີຄຳຖາມຫຍັງເພີ່ມເຕີມ ກໍສາມາດຄອມເມັນແລກປ່ຽນກັນໄດ້ເລີຍເນາະທຸກຄົນເນາະ. ສຳລັບການເຊົ່າ VPS Server ນີ້ອາຈານເຄີຍສອນໄປແລ້ວເນາະ. ຜູ້ໃດທີ່ຢາກເຊົ່າກໍໄປເຊົ່າໄວ້ເນາະ ເບິ່ງໃນຊ່ອງ YouTube ກໍໄດ້ເນາະ. ດຽວອາຈານເສີມໃຫ້ໜ້ອຍໜຶ່ງກ່ອນເນາະ. ໂຕນີ້ອາຈານເຮັດເປັນເວີຊັນພາສາລາວມາຕື່ມອີກເນາະ. ດຽວເຮົາຈະ backtest ໃຫ້ເບິ່ງເນາະ. ຄືໂຕນີ້ຈະເປັນເວີຊັນພາສາອັງກິດເນາະທຸກຄົນ. ອັນນີ້ເປັນເວີຊັນພາສາອັງກິດເນາະ. ອັນນີ້ຈະເປັນອັງກິດໝົດເນາະ. ດຽວກົດ start ໃຫ້ເບິ່ງກ່ອນເນາະ ລາວ backtest ເນາະ. ໂອເຄ ເຫັນບໍ່? ຊ່ວງທີ່ຕະຫຼາດເປັນເທຣນຂາຂຶ້ນເນາະ ມັນກໍຈະ buy ໄປເລື້ອຍໆເນາະ. ແລ້ວກໍລໍເບິ່ງ ມັນກໍມີຊັອດທີ່ມັນປ່ຽນຢູ່. ອັນນີ້ຄືເຊັດທີ່ເຮົາໃຊ້ ຍົກຕົວຢ່າງເນາະ ເຊັດທີ່ເຮົາໃຊ້ປັດຈຸບັນນີ້ເນາະ ກໍຄື H4 H8 ເນາະ H4 ແລ້ວກໍ H8 ເນາະ ແລ້ວກໍ M2 ເປັນໂຕ entry ມັນເນາະ ຫຼືວ່າເປັນໂຕເຂົ້າ order ຫັ້ນເນາະ. ມັນຈະສະແດງສະຖານະ ໂອເຄ ຕະຫຼາດຍັງເປັນຝັ່ງ buy ຢູ່ ຍົກຕົວຢ່າງ. ບາດນີ້ຄັນອາຈານປ່ຽນ time frame ມາເນາະ ຍົກຕົວຢ່າງອາຈານປ່ຽນ time frame ມາໃຊ້ M2 H1 ເບິ່ງເນາະ ສົມມຸດອາຈານຈະໃຊ້ time frame ນ້ອຍລົງເນາະ. ໂອເຄ ໂຕ entry ເຮົາໃຊ້ M2 ຄືເກົ່າເນາະ. ອັນນີ້ກໍຈະເທຣດໄວຂຶ້ນເນາະ. ມາເບິ່ງສັນຍານການເທຣດມັນ ຊ່ວງບໍ່ທັນເຂົ້າເງື່ອນໄຂເນາະ ລໍກ່ອນ ຈັ່ງຊີ້ ເຫັນບໍ່? ບາດນີ້ກໍມາເບິ່ງການສະແດງສະຖານະອໍເດີເຮົາ ກໍຄື H1 ກັບ H2 ຢູ່ນີ້ເນາະ. ອັນນີ້ເປັນສັນຍານຂອງ time frame H1 ກັບ H2 ແລ້ວກໍເທຣດໄປ. ອັນຍັງເປັນຝັ່ງບາຍຢູ່ເນາະ ມັນກໍຍັງບາຍໄປເລື້ອຍໆ. ລໍເບິ່ງຕະຫຼາດປ່ຽນເທຣນເນາະ ດຽວສີມັນຈະປ່ຽນເນາະ. ຊ່ວງນີ້ຍັງເປັນໄຊເວເນາະ ຖືວ່າຍັງເປັນເທຣນຂາຂຶ້ນເນາະ. ແຕ່ວ່າເດືອນ ດຽວ ໂອເຄ ຊ່ວງທີ່ເປັນຝັ່ງເຊລແລ້ວເນາະເນີ້ຍ ແຕ່ວ່າຍັງຕິດອໍເດີບາຍເຮົາຢູ່ເນາະ. ຄັນປິດບາຍໄດ້ມັນກໍຈະເຊລລົງມາເນາະ ຍົກຕົວຢ່າງ ປະມານນັ້ນເລີຍເນາະ. ໂອເຄ ກະສີມັນກະສາມາດປັບໄດ້ເນາະ ສາມາດປັບໄດ້. ສົມມຸດອາຈານລອງໃສ່ເປັນສີຂຽວເບິ່ງເນາະ ຂາຂຶ້ນເນາະ ຂາລົງເຮົາໃສ່ປະມານເປັນສີແດງເນາະ. ສ່ວນຕະຫຼາດໄຊເວໃສ່ເປັນເກກໍໄດ້ເນາະ ເຮົາໃສ່ສີເທົາໆ ໄດ້ບໍ່? ໂອເຄ ເຮົາຈະສີເທົາໆແບບນີ້ເນາະ. ຕົວນີ້ໃສ່ ຄັນລະບົບຢຸດ ເຮົາໃສ່ສີເຫຼືອງເບິ່ງ. ໂອເຄ ບາດນີ້ຊ່ວງທີ່ເປັນເທຣນເນາະ ກໍຂຶ້ນໄຟຂຽວໃຫ້ເຮົາເນາະ. ຊ່ວງທີ່ເທຣນບໍ່ເທຣນກໍເປັນສີເທົາໄປເນາະ. ອັນນີ້ກໍປັບເອົາເນາະ ແລ້ວແຕ່ຄວາມມັກຂອງຄົນເນາະ. ສາມາດປັບໄດ້ເນາະ ສາມາດປັບໄດ້ເລີຍ. ກະປະມານນີ້ເລີຍເນາະທຸກຄົນເນາະ ສຳລັບ Speed Expo ເນາະ ເວີຊັນເຕັມເດີ. ຕົວນີ້ຖືວ່າເປັນເວີຊັນເຕັມເລີຍ ລະບົບເທຣດທອງຄຳເນາະ. ໂອເຄ ກະດຽວເສີມໃຫ້ໜ້ອຍໜຶ່ງເນາະ ສຳລັບເວີຊັນພາສາລາວເຮົາເນາະ ອາຈານເຮັດເວີຊັນພາສາລາວມາຕື່ມ. ໃສ່ນີ້ກ່ອນເນາະ ເພາະວ່າພວກນີ້ເຮົາຈະ ໜຶ່ງລັອດມັນຈະເທົ່າກັບ 0.01 ເນາະ. ຕົວນີ້ຈະເປັນເວີຊັນພາສາລາວເນາະ ເນີ້ຍ ອັນນີ້ເປັນພາສາລາວ ກໍພະຍາຍາມແປໃຫ້ເນາະ ແປໃຫ້ ເນີ້ຍ ຄວບຄຸມຄວາມສ່ຽງເນາະ ກຳໄລເນາະ ເຮັດເປັນພາສາລາວມາຕື່ມ ຄຳອະທິບາຍມັນເນາະທຸກຄົນ. ແຕ່ວ່າໂຄດທີ່ມັນເປັນພາສາລາວມັນຂຽນບໍ່ໄດ້ເນາະ ກໍພະຍາຍາມແປມາໃຫ້ເນາະ. ອັນນີ້ເປັນເວີຊັນພາສາລາວ. ໂອເຄ ຍົກຕົວຢ່າງ ເພິ່ນຈະເປັນຊື່ລະບົບເນາະ. ກະເທສໄປເນາະ. ອັນນີ້ຈະເປັນເວີຊັນພາສາລາວເລີຍເນາະ ເປັນອີກໜຶ່ງເວີຊັນເຮົາ. ໂອເຄ ກະມີປະມານນີ້ເນາະທຸກຄົນເນາະ ສຳລັບ Speed Expo ເນາະ EA ເທຣດທອງຄຳໃນເວີຊັນປັດຈຸບັນນີ້ເນາະ. ກະພະຍາຍາມອັບເດດມາ ອາຈານກະອັບເດດມາເລື້ອຍໆເນາະ. ອັນນີ້ຈະເປັນເວີຊັນທີ່ສົມບູນແລ້ວເນາະ ສົມບູນແລ້ວ ແລ້ວກະພ້ອມໃຊ້ງານແລ້ວເນາະ. ແຕ່ຕົວນີ້ຈະເປັນເວີຊັນທີ່ທຸກຄົນໄດ້ເອົາໄປໃຊ້ເນາະ ສຳລັບນັກຮຽນໂຄດຊາຍ. ໂອເຄ ດຽວອາຈານຈະລອງໃຊ້ time frame ໃຫຍ່ເບິ່ງເນາະທຸກຄົນເນາະ ວັດກັນຍາວໆເນາະ time frame H12 ເນາະ ຫາ day 1 ເນາະ. ເວລາເຮົາໃຊ້ time frame ໃຫຍ່ມາກໍດຽວ time frame ມັນກໍປ່ຽນ ເຫັນບໍ່? ບັດນີ້ເຮົາຈະຫຼິ້ນຮອບໃຫຍ່ເລີຍໄດ໋ເນາະ. ໄອ້ຕະຫຼາດຍັງເປັນຝັ່ງບາຍຢູ່ເນາະ. ການຫຼິ້ນຮອບໃຫຍ່ນີ້ກໍຄື ຂໍ້ດີກໍຄື ເຮົາຈະຫຼິ້ນເທຣນທີ່ເປັນລາຍອາທິດໄດ້ເນາະ. ແຕ່ວ່າລະບົບເຮົາຣັນໃນ time frame M2 ສາມາດຣັນໃນ time frame M2 M4 M5 ເນາະ M2 M4 ກັບ M6 ເນາະ ປະມານນັ້ນ. ອັນນີ້ຄືເທຣດ time frame ໃຫຍ່ເລີຍເນາະ ຣັນຍາວໄປແບບນີ້ເນາະ. ການໃຊ້ time frame ລະດັບ H12 ຫາ day 1 ກໍຄືຈະເປັນການຣັນເທຣນແບບຍາວໆເນາະ ກໍຖືຍາວເນາະ. ສ່ວນໂຕເປົ້າກຳໄລນີ້ສາມາດປິດໄດ້ເນາະ ເວລາໃຊ້ສູດນີ້ເນາະ ສູດນີ້ຣັນກໍຄືສາມາດປິດກຳໄລ ປິດເປົ້າໄດ້ເນາະ. ໂອເຄ ສະບາຍດີເນາະ ບຸນທະວີເນາະ ສະບາຍດີ. ຖືວ່າມື້ນີ້ອາຈານມາອັບເດດລະບົບໃຫ້ເນາະ. ດຽວອາຈານຈະອັບລົງຊ່ອງຢູທູບໃຫ້ຕື່ມເນາະ ສຳລັບສະປີດເອັກໂປເນາະ. ອັນນີ້ ໂຕນີ້ທີ່ອາຈານແບັກເທສຢູ່ຈະເປັນເວີຊັນພາສາລາວເນາະ ເຮັດເປັນພາສາລາວໃຫ້ເນາະ ລະບົບຊື້ຂາຍທອງຄຳ. ອັນນີ້ຄືຫຼັກການເທຣດດ້ວຍວອລຸ່ມເຮົາເນາະ. ຜູ້ໃດທີ່ໄດ້ຮຽນວອລຸ່ມນຳອາຈານກໍໜ້າຈະເຂົ້າໃຈລະບົບເນາະ ແລ້ວກໍຖືວ່າສາມາດໝູນໃຊ້ລະບົບໄດ້ເລີຍເນາະ. ອັນນີ້ຈະເຂົ້າເທຣດດ້ວຍຫຼັກການວອລຸ່ມເນາະ ຊ່ວງທີ່ເປັນເຊັ່ນຂາລົງແບບນີ້ເນາະ ກໍເຊລລົງມາເນາະທຸກຄົນເນາະ ເຊລລົງມາ. ອັນນີ້ທາມເຟຣມທີ່ເຮົາໃຊ້ H12 ເນາະ ຫາເດ 1 ເນາະ ກໍຄືຣັນຍາວເນາະ ທາມເຟຣມນີ້ຣັນຍາວ ຄືຣັນເທຣນພາຍໃນອາທິດເນາະ ຣັນເທຣນພາຍໃນອາທິດ ຖືຍາວໄປເລີຍ. ກະເວລາເທຣນປ່ຽນກະຈະຮູ້ເນາະ ສີມັນກະຈະຂຶ້ນມາໃຫ້ແບບນີ້ເນາະ. ກະສຳລັບສີມັນນີ້ກະປັບເອົາເນາະ ຄືອາຈານເພີ່ມມາໃຫ້ເນາະ ເພາະວ່າເວີຊັນເຕັມນີ້ອາຈານເພີ່ມອັນນີ້ມາໃຫ້ເນາະ ເພີ່ມນີ້ມາໃຫ້ເນາະ ເພີ່ມທາມເຟຣມມາເນາະ ເພື່ອໃຫ້ເຮົາມີຫຼາກຫຼາຍລະດັບໃນການເທຣດເນາະ. H1 ຫາ H12 ນີ້ກໍຄື H1 ກັບ H2 ນີ້ຈະເໝາະກັບເທຣດແບບເລືອກຊີຊັນໃນການເທຣດນະ. ຈະຄູນ 1.7 ເນາະ ຄູນ 1.7 ໄປເລີຍເນາະ ທຸກອໍເດີອອກຈະຄູນ 1.7 ບໍ່ແມ່ນແລ້ວເນາະ. ສົມມຸດອອກໜຶ່ງລັອດເນາະ ໂຕນີ້ຈະຄູນ 1.7 ໄປເນາະ. ແຕ່ວ່າສຳຄັນກໍຄືແມັກລັອດເຮົາເນາະ ເຖິງຈະຄູນ 1.7 ກໍຢ່າເນາະ ສົມມຸດເຮົາໃຊ້ຢູ່ສອງລັອດຊະ ອາຈານຍົກຕົວຢ່າງເນາະ ມັນອອກ 0.01 ເນາະ ແລ້ວກໍອອກ 0.02 ຈົບເທົ່ານັ້ນເນາະ. ຄັນຜູ້ໃດບໍ່ມັກຄູນກໍເນາະ ຜູ້ໃດທີ່ບໍ່ມັກແກ້ດົນເນາະ ຍົກຕົວຢ່າງ ມັນຈະຄູນແຕ່ຮອດສອງເນາະ ເພາະວ່າແມັກລັອດເຮົາໃຊ້ສອງເດ້ເນາະ ຈະອອກແຕ່ສອງອໍເດີເທົ່ານັ້ນເນາະ 0.02 ເນາະ ເຫັນບໍ່? ຍົກຕົວຢ່າງເນາະ ແຕ່ວ່າສຳຄັນເນາະ ສຳຄັນມັນຈະມີຕົວນັ້ນຕື່ມເນາະ ຕົວຄຳນວນຄວາມສ່ຽງເນາະ. ດຽວອາຈານຈະອະທິບາຍໃຫ້ຕື່ມເດີ ອາຈານຈະອະທິບາຍໃຫ້ຕື່ມເນາະ. ເວລາຄູນ 1.7 ເນາະ ກໍພໍດີງາມເນາະ ແຕ່ວ່າບໍ່ຕ້ອງໄປຄູນສອງເນາະ ຄູນສອງມັນຈະ ເວລາລາຄາລາກມັນຈະສ່ຽງເຮົາເນາະ ຄູນປະມານ 1.7 ເນາະ ແລ້ວເຮົາມາກຳນົດເອົາແມັກລັອດເອົາເນາະ. ສົມມຸດເຮົາຄູນ ສົມມຸດລັອດນີ້ເຮົາໃສ່ 0.01 ເນາະ ອັນນີ້ແມັກລັອດເຮົາໃສ່ປະມານ 0.64 ກໍໄດ້ເນາະ ກໍຖືວ່າຂັ້ນລະບົບທີ່ມັນເທຣດມາເນາະ ຮອດແມັກລັອດເຮົາ 0.64 ເນາະ. ບັດນີ້ເພື່ອຮອດ 0.64 ນີ້ ເຮົາຈະຕິດລົບເທົ່າໃດເນາະ ເຮົາກໍຕ້ອງມາເບິ່ງວ່າ ໂອເຄ ກິດທີ່ເຮົາໃຊ້ ໄລຍະຫ່າງຂອງອໍເດີທີ່ເຮົາໃຊ້ ອາຈານຍົກຕົວຢ່າງ ອາຈານໃຊ້ປະມານ 400 ເນາະ 400 ມັນຈະຕິດລົບປະມານເທົ່າໃດເນາະ ແລ້ວເຮົາຈະໄປແພ້ຢູ່ຈຸດໃດ ເຮົາຈະຮູ້ໝົດເນາະ ເຮົາຈະຮູ້ໝົດເລີຍ. ມັນຈະມີໂຕທີ່ອາຈານເຮັດຕາລາງຄຳນວນໃຫ້ຢູ່ໃສ ອາຈານບໍ່ໄດ້ເອົາໄວ້ຊັ້ນຫວາ. ໂອເຄເນາະທຸກຄົນເນາະ ກັບມາກ່ອນຊະ. ໂອເຄ ຕົວນີ້ຈະເປັນຕາລາງຄຳນວນເນາະ ຄວາມສ່ຽງເນາະ. ໂຕ ໂຕນີ້ອາຈານຈະບໍ່ໄດ້ໃຊ້ສະວິດຄອນໂທຣເນາະທຸກຄົນເນາະ ອາຈານຕັດໂຕສະວິດຄອນໂທຣອອກໄປແລ້ວເນາະ ເພື່ອໃຫ້ມັນປ່ຽນຕາມທາມເຟຣມເນາະ ຈະບໍ່ໃຊ້ເນາະ ເພາະວ່າຫຍັງ ມັນຈະຣີເລເນາະ ເຄີຍໃຊ້ໄປແລ້ວເນາະ ສະວິດຄອນໂທຣເຄີຍໃຊ້ໄປແລ້ວ ໃຫ້ມັນປ່ຽນໂໝດເນາະ ຄືໂໝດສະກອລປິ້ງ ຄັນຕະຫຼາດເປັນໄຊເວ ແລ້ວໃຫ້ມັນປ່ຽນໂໝດແບບໂອໂຕ້ເນາະ ຫຼືວ່າປ່ຽນທາມເຟຣມແບບໂອໂຕ້ເນາະ ອັນນີ້ອາຈານຈະບໍ່ໃຊ້ໃຫ້ເນາະ ມີແຕ່ເວລາເຮົາຈະຣັນເນາະ ເຮົາຈະຣັນເນາະ ເຮົາຈະແຍກການເທຣດແບບນີ້ເນາະ ອາຈານຍົກຕົວຢ່າງເນາະ ອັນນີ້ຈະເປັນເຊັດດີຟອລເລີຍເນາະ ເຊັດທີ່ອາຈານໃຊ້ປັດຈຸບັນເນາະ ໃຫ້ໃຊ້ H4 ເນາະ. ຄັນຜູ້ໃດຢາກຫາເທຣນເທຣດພາຍໃນມື້ ແມ່ນໃຫ້ໃຊ້ລະດັບທາມເຟຣມ H4 ກັບ H8 ເປັນຫຼັກເລີຍເນາະ ລະບົບອາຈານຈະໃຊ້ທາມເຟຣມນີ້ເປັນຫຼັກເນາະ. ອັນນີ້ຄືເປັນທາມເຟຣມທີ່ປິດເກມພາຍໃນມື້ໄດ້ເນາະ ປິດເກມ ຫຼືວ່າເລືອກຝັ່ງການເທຣດພາຍໃນມື້ໄດ້ເນາະ. ແຕ່ວ່າໂຕທີ່ອາຈານເສີມໃຫ້ເນາະ ເສີມໃຫ້ມາກໍຄືອາຈານເພີ່ມມາໃຫ້ເນາະ ເພື່ອຄວາມຫຼາກຫຼາຍຂອງຄົນເທຣດເນາະ. ອັນນີ້ກໍຄືທາມເຟຣມ H1 H2 H1 H2 ເໝາະກັບການເທຣດແບບໃດ? ເໝາະກັບການເທຣດແບບເລືອກຊີຊັນການເທຣດເນາະ ເທຣດບໍ່ຈົບມື້ເນາະ. ຍົກຕົວຢ່າງ ໂອເຄ ເຮົາຈະໃຊ້ທາມເຟຣມ H1 H2 ໃນການເຂົ້າເທຣດ ຊ່ວງຕະຫຼາດເຊົ້າຈັ່ງຊີ້ ຕະຫຼາດເອເຊຍເຮົາເປີດໄວ້ເນາະ ແລ້ວອາເມລິກາເຮົາຈະບໍ່ເທຣດເນາະ ເຮົາຈະປິດໄວ້ເນາະ. ອັນນີ້ຄືໃຫ້ມັນຫາຊີຊັນການເທຣດເນາະ ຫຼືວ່າຫາວອລຸມຊ່ວງເຊົ້າແບບນີ້ເນາະ ຕະຫຼາດລອນດອນກັບຕະຫຼາດນີ້ເນາະ ມັນຈະເໝາະກວ່າເນາະ ເພາະວ່າໜຶ່ງ ກໍຄື H1 ກັບ H2 ນີ້ມັນຈະໄວເນາະ ມັນຈະໄວ ກໍຄືມັນຈະເໝາະກັບຄົນທີ່ມັກເທຣດແບບສະກອບເປີເນາະ ເທຣດແບບເກັບໄວໆເນາະ ຫຼືວ່າຫາຈຸດເຂົ້າເທຣດແບບໄວໆ ແລ້ວກໍຖືວ່າພັກໄປພາຍໃນມື້ນັ້ນເນາະ ຍົກຕົວຢ່າງເນາະ ຫຼືວ່າ ໂອເຄ ສົມມຸດວ່າ ໂອ້ ບໍ່ຢາກເທຣດລອນດອນຊະ ເທຣດແຕ່ເອເຊຍຊະເນາະ ເທຣດແຕ່ຊ່ວງເຊົ້າພໍເນາະ ຮອດ 12 ໂມງແລ້ວກໍເຊົາ ເອົາແບບນີ້ໄປໃຊ້ເນາະ ຣັນໃນທາມເຟຣມ H1 H2 ຈະເໝາະ ເນຍ ຍົກຕົວຢ່າງເນາະ ມັນຈະເປັນແບບນັ້ນເນາະ. ບາດນີ້ໂຕຕໍ່ມາເດ້ຊັ້ນເນາະ ບາດນີ້ H12 ກັບ Day 1 ອາຈານເພີ່ມມາໃຫ້ເນາະ ເຫດຜົນທີ່ອາຈານເພີ່ມໃຫ້ກໍຄື ເພື່ອຄົນທີ່ມັກໄກໆເນາະ ຄົນທີ່ວ່າ ເວົ້າງ່າຍຄືຂ້ອຍບໍ່ຢາກເອົາກຳໄລມື້ລະ 5% ຊະເນາະ ຂ້ອຍຈະໃຫ້ລະບົບມັນເກັບໄປເກັບໄປ. ດັ່ງນັ້ນ ຄັນລະບົບເກັບໄປເກັບໄປ ກໍຄືເຮົາຕ້ອງຫຼິ້ນໃນລະດັບທາມເຟຣມທີ່ມັນໃຫຍ່ເນາະ ລະດັບທາມເຟຣມທີ່ມັນໃຫຍ່ເນາະ ຢ່າງໜ້ອຍຕ້ອງໃຊ້ລະດັບ 12 ຊົ່ວໂມງຫາ Day 1 ເນາະ ຫາວອລຸມໃຫຍ່ໆເລີຍໃນການເທຣດທອງເນາະ. ມັນຈະເຮັດໃຫ້ເຮົາກໍຄື ທາມເຟຣມນີ້ກໍຄືຫາເທຣນພາຍໃນອາທິດເນາະ ໃຫ້ເຂົ້າໃຈແບບນັ້ນ ຫາເທຣນພາຍໃນອາທິດເລີຍເນາະ. ຜູ້ໃດມັກສາຍຣັນຍາວຄືເໝາະກັບໂຕນີ້ເນາະ. ເມື່ອເຮົາ ຄັນເຮົາໃຊ້ໂຕນີ້ປຶບເນາະ ສິ່ງທີ່ເຮົາຕ້ອງໄດ້ປັບເນາະ ອາຈານຍົກຕົວຢ່າງເນາະ ສົມມຸດ ໂອເຄ ອາຈານຍົກຕົວຢ່າງເດີ ເຮົາໃຊ້ທາມເຟຣມ H1 ເນາະ Day 1 ເນາະທຸກຄົນເນາະ Day 1 ເນາະ ແລ້ວອາຈານຈະມາປັບໂຕແກ້ໄມ້ເປັນ 800 ຈຸດເນາະ ເອົາໃຫ້ມັນແກ້ໄມ້ປະມານ 800 ຈຸດເນາະ. ອັນນີ້ໜຶ່ງລັອດຄືເກົ່າເນາະ 32 ເນາະ ເພາະວ່າໂບຣກອິນເຕີສະເຕລລານີ້ ເວລາເຮົາແບັກເທຣດມັນຈະໃສ່ໜຶ່ງລັອດ ໃຫ້ເຮົາໃສ່ໜຶ່ງລັອດເນາະ. ບາດນີ້ໂຕກຳໄລ ຍົກຕົວຢ່າງຊະເນາະ ໂຕໂປຣຟິດນີ້ຊີ້ເນາະ ອັນນີ້ຄືເຮົາຈະໃຫ້ມັນເທຣດໄປເລີຍເນາະ ເຮົາຈະປິດໄວ້ເນາະ ບໍ່ເອົາກຳໄລເປັນມື້ເນາະ. ອັນນີ້ຄືຣັນຍາວໄປ ຍົກຕົວຢ່າງ ເຮົາໃຊ້ທາມເຟຣມໃຫຍ່ຫຼິ້ນເດ້ເນາະ ຖາມວ່າເຮົາເທຣດໄດ້ບໍ່? ມັນກໍເທຣດໄດ້ເນາະ ຣັນໄປແບບນີ້. ອັນນີ້ຄືເຮົາຈະບໍ່ໄດ້ເກັບກຳໄລເປັນມື້ແລ້ວເນາະ ເພາະເຮົາໃຊ້ກຳໄລ ເຮົາເທຣດທາມເຟຣມທີ່ມັນໃຫຍ່ຂຶ້ນເນາະ ເຮົາແກ້ໄມ້ກໍປະມານ 800 ຈຸດຈຶ່ງໄດ້ແກ້ເນາະ. ບາດນີ້ໂປຣຟິດ ຍົກຕົວຢ່າງນະທຸກຄົນເນາະ ບາດນີ້ໂປຣຟິດເຮົາກໍຕ້ອງເພີ່ມມາເປັນປະມານ 400 ຈຸດເນາະ ຫຼືວ່າ 4 ດອນເນາະ ຍົກຕົວຢ່າງເນາະ. ອັນນີ້ກໍຖືວ່າເປັນສາຍຣັນຍາວໄປເລີຍ ຈະບໍ່ໄດ້ສົນຂ່າວສົນຫຍັງແລ້ວເນາະ ຣັນໄປຕາມທາມເຟຣມໃຫຍ່ແບບນີ້. ເພາະວ່າເທຣນທອງປັດຈຸບັນນີ້ກໍຄື ຄັນມັນວິ່ງ ມັນວິ່ງຍາວເນາະທຸກຄົນເນາະ ວິ່ງ 10,000 ຈຸດແລ້ວທຸກມື້ນີ້ເນາະ. ດັ່ງນັ້ນລະບົບເຮົາຕ້ອງອອກແບບໃຫ້ມັນທັນກັບສະພາບຕະຫຼາດເນາະ ໃຫ້ເຂົ້າໃຈແບບນັ້ນ. ແລະເຫດຜົນທີ່ອາຈານເພີ່ມຫຍັງ ເພີ່ມທາມເຟຣມທີ່ມັນໃຫຍ່ຂຶ້ນ ເພື່ອເປັນທາງເລືອກເວລາເຮົາໃຊ້ ແບບ ດຽວນີ້ຈະແກ້ໄມ້ປະມານ 800 ຈຸດເນາະ. ອັນນີ້ບໍ່ເປັນຫຍັງເນາະ ເພາະວ່າເຮົາເທຣດທາມເຟຣມທີ່ມັນໃຫຍ່ເດ້ເນາະ ປ່ອຍຕະຫຼາດມັນເທຣດໄປເລີຍເນາະ. ເຮົາໃຊ້ Day 1 ກັບ M12 ເນາະ ກໍຄືປັດຈຸບັນນີ້ຝັ່ງເຊລມາແລ້ວເນາະ ຂາຍຢ່າງດຽວເນາະ ຂາຍລູກດຽວເນາະ ເຊລເນາະ ແລ້ວກໍໃຊ້ M2 ເປັນຕົວເອັນທຣີເນາະ ໃນການເຂົ້າ. ຍົກຕົວຢ່າງເນາະ ເຫັນບໍ່ ເນຍ ປະມານນີ້ເລີຍເນາະ ເນຍ ມັນຈະເທຣດໄປເລື້ອຍໆນະທຸກຄົນເນາະ. ອັນນີ້ຄືເຮົາໃຊ້ທາມເຟຣມໃຫຍ່ໃນການຣັນເນາະ. ໂຕສະວິດໂໝດເນາະ ໃນການປ່ຽນທາມເຟຣມ ອາຈານກໍເຮັດແລ້ວເນາະ ບາງຄັ້ງມັນຈະບໍ່ແນ່ເນາະ ມັນຈະບໍ່ແນ່ ເວລາເຮົາສະວິດໄປຫັ້ນນະເນາະ ຫຼືວ່າໃຫ້ຕະຫຼາດມັນສະວິດໂອໂຕ້ໃຫ້ເຮົາເນາະ ກໍເລີຍຕັດອອກໄປເນາະ ໂຕນີ້ເນາະ. ທຳມະດາມີທັງສະວິດໂໝດເນາະ ສະວິດຊີຊັນພ້ອມເນາະ ເວລາເຂົ້າໂໝດນີ້ໃຫ້ມັນເທຣດຊີຊັນນີ້ເນາະ ອາຈານຕັດອອກໝົດເນາະ ໃຫ້ເຮົາມາຟິກມືເອົາຈະດີກວ່າເນາະ. ໃຊ້ໂຕຟິກມືກໍຄືຄັນລະບົບມັນຈົບຮອບແລ້ວ ເຮົາໄປຕັ້ງມືໃໝ່ໄດ້ເນາະ. ຍົກຕົວຢ່າງ ອັນນີ້ກໍຣັນໄປເລີຍເນາະ ຣັນໄປ ເຫັນບໍ່ ມັນຮອດເປົ້າແລ້ວມັນກໍຈະບໍ່ເກັບເນາະ. ອັນນີ້ເປັນການຣັນຍາວເນາະ ຣັນຍາວ ເຮົາວັດເທຣນຍາວໆໄປເລີຍ ເຫັນບໍ່ ຊ່ວງເປັນຝັ່ງບາຍມັນກໍຈະບາຍຂຶ້ນມາໃຫ້ເຮົາຫັ້ນ. ຊ່ວງເປັນຝັ່ງບາຍກໍບາຍໄປ ເຫັນບໍ່ ເທຣນຍັງແຂງແຮງຢູ່ຝັ່ງບາຍຈັ່ງຊີ້ ກໍຖືວ່າຄັນເຮົາເອົາຕົວເອງໄປຢູ່ວອລຸມຝັ່ງບາຍເນາະ ມັນເຮັດໃຫ້ລະບົບເຮົາມີໂອກາດນານແພ້ຕະຫຼາດເນາະ ໃຫ້ເຂົ້າໃຈແບບນັ້ນເນາະ. ຫຼືວ່າເຮັດໃຫ້ພອດເຮົານານແຕກ ເວົ້າງ່າຍໆຊະເນາະ. ປ່ອຍໄປເລີຍເນາະ. ອັນນີ້ອາຈານເພີ່ມຕົວນີ້ມາໃຫ້ ກໍຄືສຳລັບສາຍລັ່ນຍາວເນາະ, ຄົນທີ່ມັກລັ່ນຍາວເນາະ, ຄົນທີ່ບໍ່ມັກກຳໄລແບບມື້ເນາະ, ກໍເລີຍເພີ່ມຕົວນີ້ມາໃຫ້ເນາະ. ບາດນີ້ຍົກຕົວຢ່າງເນາະ, ສົມມຸດຄົນທີ່ມັກເທຣດສັ້ນໆ ໄວໆ ເນາະ, ບໍ່ລີລາເນາະ, ຍົກຕົວຢ່າງຊະເນາະ. ໂອເຄ ອາຈານຍົກຕົວຢ່າງ ອາຈານໃຊ້ທາມເຟຣມ H1 ຫາ H2 ເນາະ. ບາດນີ້ເຮົາຈະເທຣດແບບໄວໆ ເນາະ, ສົມມຸດເຮົາເທຣດກຳໄລປະມານ 2 ດອດເນາະ, ເຮົາເອົາໃສ່ປະມານ 10 ເນາະ ຢູ່ນີ້ເນາະ, ນີ້ໃສ່ປະມານ 32 ແບບນີ້ເນາະ. ອັນນີ້ຄັດລັອດເລີ່ມຕົ້ນກໍປະມານ 0.01 ເນາະທຸກຄົນ. ອັນນີ້ພອດ 10,000 ເນາະ, 10 ລັອດນີ້ກໍຊິປະມານຢູ່ 0.01 ເດີເນາະ. ແຕ່ວ່າຢູ່ນີ້ມັນໃຫ້ໃສ່ 10 ລັອດເນາະ ສຳລັບພອດເຊັ່ນໃນການລັ່ນ ໃນການແບັກເທຣດເນາະ. ໂອເຄ ເຮົາເກັບປະມານ ເປົ້າເຮົາປະມານ 20 ເນາະ, ເກັບປະມານ 20 ເນາະ. ໂອເຄ ບາດນີ້ເທກໂປຣຟິດເຮົາເນາະ ຫຼືວ່າກຳໄລເຮົານີ້ ເຮົາເກັບມື້ລະ 5 ເປີເຊັນເນາະ, ອາຈານຍົກຕົວຢ່າງເນາະ. ໂອເຄ ເຮົາເກັບ 5 ເປີເຊັນ. ບາດນີ້ດໍດາວເຮົາ ຄວາມສ່ຽງເຮົາ ເຮົາຈະໃຫ້ລະບົບເຮົາຢຸດກໍປະມານ 50 ເປີເຊັນເນາະ. ຄັນດໍດາວເຮົາຮອດ 50 ເປີເຊັນ ກໍຄືມັນຈະພັກລະບົບໄວ້ເນາະ, ມັນຈະບໍ່ເທຣດຕໍ່ເນາະ. ບາດນີ້ຊີຊັນທີ່ອາຈານຈະໃຊ້ເນາະ ຊ່ວງຕະຫຼາດເອເຊຍນີ້ ເຮົາອາດຈະບໍ່ໃຊ້ມັນເນາະ, ເຮົາຈະເທຣດປະມານລອນດອນກັບນິວຢອກໄປເລີຍເນາະ, ເທຣດຕະຫຼາດທີ່ມັນລາກໜັກໆ ຫັ້ນແຫຼະເນາະ. ອັນນີ້ເຮົາເທຣດປະມານສອງຊີຊັນເນາະ, ກໍຄືຄັນເອເຊຍນີ້ຊ່ວງເຊົ້າເຮົາຈະບໍ່ເທຣດເນາະ. ບາດນີ້ຄັນສີນີ້ ເຮົາປັບເອົາໄດ້ບໍ່? ປັບເອົາໄດ້ເນາະ. ສົມມຸດເປັນເທຣນຝັ່ງບາຍນີ້ ປັບເອົາເປັນສີອັນນີ້ກໍໄດ້ເນາະ. ບາດນີ້ເປັນຂາລົງເດ້ຊະ ເປັນສີແດງ ຍົກຕົວຢ່າງເນາະ. ບາດນີ້ຊ່ວງທີ່ຕະຫຼາດໄຊເວເນາະ ໃສ່ເປັນເກກໍໄດ້ເນາະ. ຊ່ວງທີ່ຕະຫຼາດມັນຢຸດເດ້ຊະອາຈານ ໃສ່ເປັນຫຍັງເນາະ? ໃສ່ເປັນສີເຫຼືອງກໍໄດ້ ຫຼືເປັນສີບົວກໍໄດ້ເນາະ, ຊ່ວງມັນພັກຊະເນາະ. ອັນນີ້ກໍແລ້ວແຕ່ຄວາມມັກຂອງເຮົາເນາະ. ຍົກຕົວຢ່າງເນາະ ດຽວອາຈານສະຕາດໃຫ້ເບິ່ງເນາະ. ໂອເຄ ເນີ້ຍ ອັນນີ້ຊ່ວງທີ່ມັນເປັນເທຣນຂາຂຶ້ນແລ້ວ ເຫັນບໍ່? ອາຈານຮຸບຕົວນີ້ລົງກ່ອນເດີ. ນີ້ ໂອ້ ແກ້ໄມ້ເຮົາກໍສຳຄັນເນາະ, ເຮົາໃຊ້ທາມເຟຣມນ້ອຍນີ້ປະມານ 400 ຈຸດພໍເນາະທຸກຄົນເນາະ. ໂອເຄ ບໍ່ຕ້ອງຮອດ 800 ເນາະ, 800 ຈຸດມັນໄກໂພດ. ອັນນີ້ຄືເຮົາເກັບໄວເນາະ ບໍ່ລີລາເນາະ. ຍົກຕົວຢ່າງເຫັນບໍ່? ອັນນີ້ຄືຍົກຕົວຢ່າງປຸບ ອາຈານກົດນີ້ກ່ອນເນາະ. ເປົ້າໝາຍເຮົາປະມານເທົ່າໃດເນາະ? ກໍຄື 500 ເນາະທຸກຄົນເນາະ 500 ເປົ້າໝາຍເຮົາເນາະ. ມາເບິ່ງເປົ້າໝາຍເຮົາກ່ອນເນາະ. ນີ້ຄືເປົ້າກຳໄລຕໍ່ມື້ເຮົາເນາະ ກໍຄື 5 ເປີເຊັນຂອງບາລານເນາະ ຈະຖືກຢູ່ປະມານ 500 ເນາະ 500 ສຳລັບພອດທີ່ເຮົາເລີ່ມຕົ້ນ 10,000 ເນາະ. ນີ້ ອັນນີ້ຄືຄັນເຮົາເກັບໄດ້ 500 ກໍຖືວ່າລະບົບເຮົາຈະຢຸດ. ເຮົາເທຣດຢູ່ປະມານສອງຊີຊັນເນາະ ນິວຢອກກັບລອນດອນເນາະ ຍົກຕົວຢ່າງ. ໂອເຄ ກຳໄລຂຶ້ນສີເຫຼືອງນີ້ແມ່ນປະມານ 20 ເປີເຊັນເນາະ, ຫາຮອດຂັ້ນປະມານ 20 ເປີເຊັນຂຶ້ນມາເນາະ. ດຽວກຳລັງຈະເພີ່ມມາລະ ເຫັນບໍ່? ຊ່ວງທີ່ມັນເປັນໄຊເວເນາະ ກໍຈະບໍ່ເປີດ, ອັນນີ້ເປັນຂາລົງເນາະ. ສັງເກດເບິ່ງ H1 H2 ມັນຈະເທຣດໄວຂຶ້ນເນາະ, ມັນຈະໄດ້ສັນຍານເຂົ້າເທຣດແບບໄວເນາະ ແບບຣຽວທາມເລີຍໄປເນາະ, ກໍຄືມັນເປັນທາມເຟຣມທີ່ນ້ອຍເນາະ H1 ກັບ H2 ເຫັນປະ? ໂອເຄ ສັນຍານມາແລ້ວ ຝັ່ງເຊລແດງອາຈາແບບນີ້ ກໍເຊລລົງມາຕົວະເນາະ. ຍົກຕົວຢ່າງ ໂອເຄ ເຊລລົງມາເນາະ ລອງເຊລ ກໍຖືວ່າເຮົາໄດ້ 5 ເປີເຊັນມື້ໜຶ່ງລະ. ເຫັນປະ? ຖືວ່າເຮົາປ່ອຍລົງມາເນາະ ເຊລລົງມາເລື້ອຍໆ. ຖືວ່າເທຣດປະມານສອງຊີຊັນເນາະທຸກຄົນເນາະ ສອງຊີຊັນ. ເຫັນວ່າຂໍ້ລະວັງເວລາຫຼິ້ນທາມເຟຣມນ້ອຍກໍຄືນີ້ແຫຼະເນາະ ຂໍ້ລະວັງເນາະ ເວລາລາກມັນຈະລາກຫຼາຍ ແຕ່ວ່າຖາມວ່າຈົບເກມໄດ້ບໍ່? ມັນກໍຈົບເກມໄດ້ເນາະ ເຮົາຖືບໍ່ດົນຊື່ໆ. ໂອເຄ ເຮົາເທຣດສອງຊີຊັນໃນວັນນີ້ ຊ່ວງທີ່ມັນເປັນໂນຊີຊັນແບບນີ້ເນາະ ນີ້ ຖືວ່າຕະຫຼາດເອເຊຍເນາະ ມັນຈະບໍ່ມີການເທຣດ ເຫັນບໍ່? ມັນຈະເວັ້ນວັກໄວ້ ກໍຖືວ່າ no session ກໍຄື session ເອເຊຍເຮົາບໍ່ເທຣດເນາະ. ແລ້ວກໍປຶບ ເຂົ້າລອນດອນ ເພິ່ນຈຶ່ງເທຣດເນາະ, ລອນດອນມັນຈະມີອໍເດີເນາະ ໄປມັນເທຣດໄປ. ໂອເຄ ຍົກ ນີ້ ດຽວມັນຮອດເປົ້າເນາະ ມັນຈະຢຸດໃຫ້ ປຶບ ຕົວນີ້ມັນບໍ່ຢຸດໃຫ້ເນາະ ບໍ່ເປັນຫຍັງ. ນີ້ກໍຖືວ່າ ເຫັນບໍ່ ຮອດເປົ້າແລ້ວກໍໄດ້ຢຸດເນາະທຸກຄົນ. ໂອເຄ ປະມານນັ້ນເນາະ ອາຈານຍົກຕົວຢ່າງ ເຫັນບໍ່ ປະມານນີ້ເລີຍ. ອັນນີ້ຄືເວລາເຮົາໃຊ້ time frame ທີ່ມັນນ້ອຍໃນການເທຣດເນາະ. ສົມມຸດວ່າອາຈານໃຫ້ມັນເທຣດທັງສາມ session ເບິ່ງດູຫັ້ນ ສ່ຽງບໍ່? ມັນກໍຖາມວ່າເທຣດໄດ້ບໍ່? ມັນກໍເທຣດໄດ້ເນາະ ຕ່າງແຕ່ວ່າເຮົາໃຊ້ time frame ນ້ອຍເດີເນາະ ມັນຈະມີສັນຍານການເທຣດແບບໄວເນາະ. ດັ່ງນັ້ນເວລາໄວກໍ ການໄວກໍຖາມວ່າດີບໍ່? ມັນກໍດີເນາະ ແຕ່ວ່າມັນກໍສ່ຽງເນາະ ສັນຍານທີ່ບໍ່ຊັດກໍສ່ຽງຄືກັນເນາະ ແຕ່ວ່າມັນກໍຈົບເກມພາຍໃນມື້ໄດ້ເນາະ. ເບິ່ງ time frame ລັນທັງສາມ session ເລີຍ. ແລ້ວກໍເທຣດໄປແລ້ວແຫຼະເນາະ. ອັນນີ້ເຂົ້າໄວອອກໄວເນາະ time frame ນ້ອຍນີ້ເຂົ້າໄວອອກໄວເນາະ. ໂອເຄ ເຫັນບໍ່? ຍົກຕົວຢ່າງເນາະ ກໍເທຣດໄດ້ເນາະ ເທຣດໄດ້ ກະປະມານນີ້ເລີຍເນາະ. ອັນນີ້ຍົກຕົວຢ່າງໃຫ້ເບິ່ງເນາະທຸກຄົນເນາະ. ກະສຳລັບ Speed Expo ກະມີປະມານນີ້ເນາະ ມີປະມານນີ້ເນາະ. ກະມາເບິ່ງຕົວຈິງພີ້ລະເນາະ ມາເບິ່ງພອດຕົວຈິງທີ່ອາຈານເທຣດພີ້ລະເນາະ. ອັນນີ້ຈະເປັນຕາຕະລາງຄວາມສ່ຽງເນາະ ຕາຕະລາງຄວາມສ່ຽງ. ອາຈານຍົກຕົວຢ່າງ ສົມມຸດວ່າພອດ 10,000 ເຊັນຊະເນາະ ພອດ 100 ເຮົາລະໄປເນາະ. ຍົກຕົວຢ່າງ ສາມາດພອດ 100 ເນາະ. ໂອເຄ ເຮົາເທຣດ ເຮົາໃຊ້ລັອດປະມານ 0.02 ເນາະ 0.02 ເນຍ. ສົມມຸດເຮົາໃຊ້ໂຕຄູນເນາະ ໂຕລັອດມັນຕີເຮົາປະມານ 1.7 ເນາະ. ເອົາລັອດມາດຕະຖານກ່ອນເນາະ 0.01 ເນາະ ແບບຊິວໆເນາະ. ແມັກລັອດປະມານ 0.32 ເນາະ. ບາດນີ້ກິດທີ່ອາຈານໃຊ້ເນາະ ຫຼືວ່າປະມານ 4 ດອນເນາະ ຫຼືວ່າ 400 ຫັ້ນແຫຼະເນາະ. ໂອເຄ ເຮົາມາເບິ່ງເນາະ ຕົວນີ້ຈະເປັນຈຳນວນອໍເດີເນາະທຸກຄົນເນາະ ອໍເດີ 1 ອໍເດີ 2 ອໍເດີ 3 ເນາະ. ບາດນີ້ຈະເປັນຈຳນວນລັອດມັນເນາະ ຈຳນວນລັອດທີ່ມັນຄູນຫັ້ນລະໄປເນາະ. ຕົວນີ້ຈະເປັນໂຕກິດຄວາມຫ່າງຂອງມັນເນາະ ແລ້ວກໍຈະເປັນລັອດທີ່ມັນເປັນຈຳນວນເງິນຫັ້ນເນາະ ທີ່ເຮົາຕິດລົບຫັ້ນເນາະ. ໂອເຄ ມາເບິ່ງເປີເຊັນດາວມັນເນາະ ເປີເຊັນດາວມັນເນາະ. ຕົວສຸດທ້າຍຈະເປັນເປີເຊັນດາວມັນເນາະ. ຕົວນີ້ມັນເປັນເມັກເຊັດທີ່ອາຈານເຊັດໄວ້ໃຫ້ເນາະ. ໂອເຄ ເວລາເຮົາຖືກລາກປະມານ ສົມມຸດເອົາແປດອໍເດີຊະເນາະ ກິດຫ່າງກັນ 400 ຈຸດເນາະ ຖືກລາກແປດອໍເດີເນາະ ຖືວ່າຮອດແມັກລັອດຫັ້ນແລ້ວ ແປດອໍເດີເນາະ 0.32 ເນາະ 0.32 ເນາະ. ຍົກຕົວຢ່າງເນາະ ແປດອໍເດີເຮົານີ້ຖືວ່າເຮົາຈະຕິດລົບປະມານຈັກເປີເຊັນເນາະ? ໂອເຄ ອັນນີ້ຈຳນວນເງິນທີ່ເຮົາຕິດລົບເນາະທຸກຄົນ ລັອດເນາະພີ່ ຈຳນວນເງິນເນາະ ເນີ້ຍ ກໍປະມານ 23 ເນາະ ຫຼືວ່າ 23 ດອນເນາະ ປະມານ 2,300 ເນາະ. ແຕ່ວ່າຄວາມສ່ຽງເປັນເປີເຊັນກໍປະມານ 23 ເປີເຊັນເນາະ. ແຕ່ວ່າຄັນຈະເລີຍລິມິດແທ້ໆກໍປະມານ 10 ອໍເດີເນາະ ນີ້ກໍຖືວ່າປະມານຈະຕິດລົບຢູ່ເກືອບ 47 ເປີເຊັນເນາະ. ເພາະວ່າມັນເປັນ ເວລາໃສ່ຕົວຄູນຕົວນີ້ມັນຈະເສກໜ້ອຍໜຶ່ງເນາະ ຊັ້ນເຮົາໃສ່ສອງນີ້ ມັນກໍຈະບໍ່ເສກໃຫ້ເຮົາເນາະ. ຍົກຕົວຢ່າງກໍຖືວ່າເຂົ້າເກນປະມານນີ້ເນາະ. ຄັນຕົວຄູນສູງເທົ່າໃດກໍແຮ່ງຈະສ່ຽງເນາະ ດັ່ງນັ້ນຄູນປະມານ 1.7 ພໍເນາະ 1.7 ພໍເນາະ ແລ້ວກໍເບິ່ງເລກເປີເຊັນມັນເອົາກໍໄດ້ເນາະ. ໂອເຄ ສົມມຸດລັອດເຮົາຈະແພ້ປະມານເທົ່າໃດເນາະ ສົມມຸດເຊັດນີ້ເນາະ ອໍເດີເຮົາຈະແພ້ ຫຼືວ່າຕິດລົບເນາະ ຫຼືວ່າດາວເຮົາຈະຮອດແມັກເລີຍ ຈະແພ້ຢູ່ປະມານເທົ່າໃດເນາະ ປະມານອໍເດີທີ 14 ເນາະທຸກຄົນເນາະ. ເນີ້ຍ ປະມານເຕັມ 100 ເປີເຊັນກໍປະມານນີ້ເນາະ 14 ເນາະ ປະມານ 14. ສົມມຸດວ່າເຮົາແພ້ຢູ່ປະມານ 14 ອໍເດີເນາະ ກໍຄູນເອົາເນາະ 14 ອໍເດີເນາະ ກໍເອົາ ເຮົາແພ້ປະມານຈັກຈຸດເນາະ ກໍເອົາ 14 ເອົາ 400 ເນາະ 400 ຄູນ 14 ອໍເດີເນາະ ກໍຖືວ່າເຮົາແພ້ຢູ່ປະມານ 5,600 ຈຸດເນາະ ຍົກຕົວຢ່າງ. ບາດນີ້ຄັນເຮົາເພີ່ມຕົວແກ້ສູງຂຶ້ນຈັ່ງຊີ້ເນາະ ສົມມຸດອາຈານເພີ່ມເປັນ 800 ຈຸດດູເນາະ ການແພ້ເຮົາກໍຈະສູງຂຶ້ນເນາະ. ປະມານ 11 ອໍເດີ ແມ່ນຢູ່ບໍ່ນີ້? ດຽວ ມັນເລກອັນນັ້ນເນາະ ເລກບໍ່ຄູນປານໃດເນາະ ສົມມຸດໃສ່ສອງເບິ່ງ. ໂອເຄ ຄັນສອງນີ້ ຕົວເລກຈະບອກສະຖານະຄັກກວ່າເນາະ. ອັນນີ້ກໍເປັນໂຕຄຳນວນຄ່າວໆເນາະ ຄຳນວນຄ່າວໆເນາະ ກໍປະມານນັ້ນເນາະ. ສົມມຸດວ່າໃສ່ປະມານ ຄັນໃສ່ max loss 0.10 ເດ້ຊະເນາະ ກໍຖືວ່າລົດຄວາມສ່ຽງໄປຫຼາຍເຕີບເນາະ ເພື່ອຈະແພ້ອໍເດີກໍປະມານ 16 ອໍເດີເນາະ ອໍເດີທີ 16 ພີ້ເນາະ ເຖິງຈະແພ້ເນາະ. ຍົກຕົວຢ່າງ ອັນນີ້ຄືເປີເຊັນຄວາມສ່ຽງມັນເນາະ ອັນນີ້ກໍຖືວ່າລົບປະມານ 10,000 ເລີຍເນາະ 10,000 ເນາະ. ອັນນີ້ຈະເປັນຍອດເງິນ ເຫັນບໍ່? ເວລາໃສ່ຕົວເລກສອງ ມັນຈະບໍ່ມີເສກໃຫ້ເນາະ. ນີ້ ຍົກຕົວຢ່າງ ຄັນຄູນສອງເດີ ເອົາຕົວນີ້ຈະເປັນສູດຄູນສອງ. ອັນນັ້ນກໍເປັນຕາຕະລາງຄຳນວນຄ່າວໆໃຫ້ເບິ່ງເນາະ ກໍສາມາດເອົາໄປຄຳນວນໄດ້ເນາະ ກ່ອນຈະລັນລະບົບເນາະ ເພື່ອປະເມີນຊະເນາະ. ຍົກຕົວຢ່າງແຫຼະ ສົມມຸດ 1.7 max loss 0.10 ເນາະ ເອົາຄ່າວໆ ເລກປາຍຄ່າວໆ ພີ້ແຫຼະ ນີ້ ອໍເດີທີ 26 ເນາະ ເຫັນບໍ່? ກໍຖືວ່າ 26 ອໍເດີເນາະ ເຊັດນີ້ເນາະ ເຫັນບໍ່? ຄັນເຮົາລົດ max loss ລົງ ກໍຖືວ່າລະບົບເຮົາກໍທົນລາກໄດ້ຫຼາຍຂຶ້ນເນາະ. ສົມມຸດອາຈານໃສ່ແບບນີ້ເດຊະ ໃສ່ແກ້ພອດປະມານ 1,000 ຈຸດເນາະ 1,000 ຈຸດນີ້ແຮ່ງໄກຂຶ້ນແລ້ວບັດນີ້ ມັນປະມານເທົ່າໃດ 15 ຕົວເລກກົມໆເນາະ ຕົວເລກກົມໆປະມານ 15 ເນາະ 15 ອໍເດີເນາະ. ໂອ້ ມັນຈະເສດໜ້ອຍໜຶ່ງເນາະທຸກຄົນເນາະ ມັນເປັນເລກເສດ ເອົາປະມານສີ່ເນາະ ມາດຕະຖານລະບົບອາຈານປະມານສີ່ເນາະ. ໂອເຄ ກໍສະເລ່ຍຄ່າວໆປະມານນີ້ເລີຍເນາະ 400 ຈຸດເນາະ ນີ້ລະ 23 ອໍເດີເນາະ ປະມານ 23 ອໍເດີ ເຖິງຈະແພ້ເນາະ ເນີ້ຍ ເຖິງຈະແພ້ຂາດເນາະ ປະມານ 23 ອໍເດີ max loss 0.01 ເດີ ອັນນີ້ເປັນ max loss 0.01 ກໍຄຳນວນຄ່າວໆແບບນີ້ໃຫ້ເບິ່ງເນາະ. ສົມມຸດວ່າເຮົາໃສ່ max loss ທີ່ມັນໃຫຍ່ຂຶ້ນເດຊະເນາະ ມັນກໍແຮ່ງສ່ຽງເນາະ ອໍເດີການເທຣດເຮົາກໍແຮ່ງສ່ຽງລົງ. ສົມມຸດໃສ່ໜຶ່ງລັອດເດຊະ ພີ້ແຫຼະ ມັນຈະແພ້ແຕ່ໃດ ໜຶ່ງລັອດນີ້ກໍໄປແລ້ວເນາະທຸກຄົນເນາະ ໜຶ່ງລັອດນີ້ກໍໄປແລ້ວ ພີ້ເລີຍເນາະ ປະມານ 13,000 ເນາະ ກໍຖືວ່າແພ້ໄປ 32 ໂອເຄ ອັນນີ້ຈະເປັນຕາຕະລາງຄຳນວນຄ່າວໆເນາະ ຄຳນວນຄ່າວໆ ເບິ່ງຈຳນວນອໍເດີທີ່ເຮົາແພ້ເນາະ ອາຈານນີ້ກໍເຮັດໄວ້ໃຫ້. ໂອເຄ ປະມານນັ້ນເລີຍເນາະ ປະມານນັ້ນ ສຳລັບ Speed Expo ເນາະ. ໂອເຄ ເນີ້ຍ ກໍຖືວ່າເທຣນຕະຫຼາດປັດຈຸບັນນີ້ເນາະ H4 ກັບ H8 ນີ້ກໍພໍໆກັນເນາະ ພໍໆກັນ. ຖືວ່າອໍເດີເຮົາຍັງເທຣດຝັ່ງບາຍຢູ່ ເຫັນບໍ່? ອັນນີ້ຄືພອດທີ່ເຮົາລັນປັດຈຸບັນເນາະ ອັນນີ້ຄືພອດທີ່ອາຈານລັນໃຫ້ເບິ່ງເນາະ ໃຫ້ທຸກຄົນເຂົ້າມາຮຽນແລ້ວກໍໄດ້ເຫັນພອດຫັ້ນເນາະ. ໂປຣຟິດເຮົາກໍເຫຼືອອີກບໍ່ໄກເນາະ ດຽວກໍຮອດແລ້ວເປົ້າ 5% ເນາະ ກໍຖືວ່າຄັນຮອດເປົ້າ 5% ມື້ນີ້ກໍຖືວ່າຢຸດໄປເລີຍເນາະ ຢຸດໄປເລີຍ. ເວລາຮອດເປົ້າ 5% ນີ້ເຮົາສາມາດຖອນ 5% ອອກເນາະ ເພື່ອໃຫ້ລະບົບມື້ຕໍ່ມາມັນຣີເຊັດເນາະ ຣີເຊັດຫຍັງ ຣີເຊັດເປົ້າໃໝ່ເນາະ ໃຫ້ມັນເທຣດຕາມເປົ້າເດີມເລີຍເນາະ ຄັນເຮົາບໍ່ເພີ່ມຫຍັງເພີ່ມເຕີມຫັ້ນເນາະ. ໂອເຄເນາະທຸກຄົນເນາະ ມາຮອດນີ້ກໍຈະມີປະມານນີ້ເລີຍເນາະ ຈະມີປະມານນີ້ເນາະ ສຳລັບ Speed Expo ເນາະ. ຕົວນີ້ອາຈານເອົາໃຫ້ໃຊ້ຟຣີເນາະ ບໍ່ມີຄ່າໃຊ້ຈ່າຍເດີເນາະ ເປັນລະບົບທີ່ອາຈານເຮັດໃຫ້ນັກຮຽນເນາະ ພັດທະນາລະບົບຂຶ້ນມາ ແລ້ວກໍໃຊ້ຕົວເອງແດ່ເນາະ ສຳລັບນັກຮຽນອາຈານເອງຫັ້ນເນາະ. ກະສຳລັບໂບຣກທີ່ເຮົາໃຊ້ແມ່ນໂບຣກ Interstellar ເນາະທຸກຄົນເນາະ. ຜູ້ໃດທີ່ສະໝັກໃຊ້ງານໂບຣກ Interstellar ນີ້ກໍສາມາດແຈ້ງ MT4 ໃຫ້ອາຈານໄດ້ເນາະ. ແລ້ວກໍໂບຣກທີສອງກໍແມ່ນໂບຣກ Live Finance ເນາະ. ຜູ້ໃດທີ່ມີບັນຊີເທຣດກັບ Live Finance ເນາະ ກໍສາມາດແຈ້ງລະຫັດ ID MT5 ນະໃຫ້ອາຈານໄດ້ເນາະ. ດຽວອາຈານຈະແອັດລະບົບໃຫ້ເນາະ ປະມານນັ້ນເລີຍເນາະ ປະມານນັ້ນ. ອັນນີ້ຈະເປັນ full version ເນາະ full version ໃນການເທຣດ ເປັນລະບົບຫຼັກໃນປີ 2026 ເນາະ ທີ່ອາຈານເອົາມາໃຫ້ນັກຮຽນໃຊ້ເນາະ. ກໍຖືວ່າເຂົ້າເທຣດດ້ວຍໂວລຸ່ມເນາະ ບວກແຄນໂດ ບວກຊີຊັນຕະຫຼາດເນາະ ກໍຖືວ່າຕາມເງື່ອນໄຂທີ່ອາຈານສອນໄປເລີຍເນາະ. ສຳຄັນກໍຄືອາຈານເວົ້າແຫຼະເນາະ ຄັນມື້ໃດລະບົບເຮົາຫາໂວລຸ່ມການເທຣດພາຍໃນມື້ໄດ້ເນາະ ມັນກໍມີໂອກາດທີ່ເຮົາຈະປິດກຳໄລ ຫຼືວ່າເຮັດໂປຣຟິດໃນຕະຫຼາດໄດ້ຄືກັນເນາະ. ດັ່ງນັ້ນ ຄັນຫາຕະຫຼາດໄດ້ແລ້ວກໍຄື ຮູ້ວ່າ ໂອເຄ ມື້ນີ້ໂວລຸ່ມຝັ່ງບາຍຫຼາຍເນາະ ຕະຫຼາດອຽງມາຝັ່ງບາຍເນາະ ເອົາ ເອົາຕົວເອງໄປຢູ່ນຳຝັ່ງນັ້ນເນາະ ມັນກໍເຮັດໃຫ້ລະບົບເຮົາເທຣດໄດ້ຫຼາຍຂຶ້ນເນາະ. ຈິງໆແລ້ວ ອາຈານບໍ່ຢາກໃຫ້ໂຟກັສວ່າຕ້ອງມີເງິນເພື່ອມາເທຣດໃນຕະຫຼາດເນາະ ມັນບໍ່ໄດ້ຈຳເປັນເລີຍນະທຸກຄົນເນາະ ໃນການເທຣດເນາະ. ສິ່ງສຳຄັນກໍຄືເຮົາຕ້ອງມີລະບົບກ່ອນເນາະ. ສິ່ງທີ່ເຮົາພາດທີ່ສຸດກໍຄືເວລາເຮົາເລີ່ມຕົ້ນໃໝ່ ເຮົາບໍ່ມີລະບົບເທຣດທີ່ມັນສາມາດເທຣດ ແລະ ຢູ່ນຳຕະຫຼາດໄດ້ເນາະ. ໃນເມື່ອເຮົາບໍ່ມີແລ້ວມັນກໍຍາກເນາະ ຍາກຢູ່ບ່ອນວ່າ ເຂົ້າມາເທຣດແລ້ວມັນກໍສ່ຽງເຮົານະ ມັນກໍສ່ຽງເຮົາ. ດັ່ງນັ້ນ ລະບົບອາຈານອອກແບບມາເພື່ອໃຫ້ທຸກຄົນທີ່ເປັນມືໃໝ່ເນາະ ຜູ້ໃດທີ່ຢາກໃຊ້ກໍສາມາດໃຊ້ໄດ້ເນາະ. ຄັນຈະເອົາເປັນລ້ານແບບບໍ່ເຊົ່າ VPS ກໍໄດ້ຄືກັນເນາະ. ເປີດ MT5 ຄອມເຮົາຂຶ້ນມາເນາະ ແລ້ວກໍໃຊ້ໂໝດນີ້ເທຣດໄດ້ຄືກັນເນາະ. ເທຣດມື້ລະ 2-3 ຊົ່ວໂມງກໍໄດ້ ເປີດຄອມປະໄວ້ເນາະ ຄັນບໍ່ຢາກເຊົ່າ VPS server ເນາະ ກໍສາມາດໃຊ້ລະດັບ time frame ນ້ອຍເທຣດໄດ້ເນາະ. ໃຊ້ H1 ເທຣດໄດ້ຄືກັນເນາະ ຍົກຕົວຢ່າງເນາະ ໃຊ້ time frame ນີ້ແຫຼະ ຈັ່ງຊີ້ H1 ເທຣດເນາະ ແລ້ວກໍໂຕ entry ເຮົາໃຊ້ M2 ເຂົ້າເນາະ ກໍຄືຄັນເງື່ອນໄຂ H1 H2 ເຂົ້າເງື່ອນໄຂ ກໍຄືມັນຈະເທຣດເລີຍເນາະ ມັນກໍເທຣດໄດ້ເນາະ. ມື້ນີ້ກໍຖືວ່າ profit ອາຈານເຮັດໄດ້ປະມານເທົ່າໃດ? ອັນນີ້ເຮັດໃຫ້ເບິ່ງຄ່າວໆເນາະ ໃຫ້ເຫັນພາບໄປນັ້ນເນາະ ມັນບໍ່ໄດ້ຍາກພໍປານໃດເນາະ ໃນການເທຣດເນາະ. ຖືວ່າອາຈານປີນີ້ກໍເຂົ້າປີທີ 10 ແລ້ວເນາະ ໃນການເທຣດເນາະ. ຖືວ່າ 2026 ນີ້ປີທີ 11 ເນາະ ທຸກຄົນເນາະ. ປັດຈຸບັນນີ້ກໍຖືວ່າເຮົາເຮັດລະບົບໄດ້ແລ້ວເນາະ ລະບົບທີ່ຖາມວ່າມັນຈະແຕກບໍ່ອາຈານເນາະ ຫຼາຍຄົນກໍຖາມອາຈານມາແລ້ວ ມັນມີໂອກາດແຕກບໍ່? ມັນກໍມີໂອກາດແຕກໝົດແຫຼະ ລະບົບເນາະ ມັນມີໂອກາດແຕກໝົດເນາະ. ຕ່າງແຕ່ວ່າ ກໍຄືລະບົບອາຈານມີຫຍັງແດ່ທີ່ອາຈານເຮັດໃຫ້ເນາະ. ຍົກຕົວຢ່າງຄືນີ້ແຫຼະເນາະ ມັນຈະມີ control drawdown ເນາະ ທຸກຄົນເນາະ. ເນີ້ຍ ສົມມຸດອາຈານຍົກຕົວຢ່າງຊະເນາະ ເຮົາໃສ່ຄວາມສ່ຽງ 2% ເນາະ 1% ຊະເນາະ. ໂອເຄ ລະບົບລາກໄປ 1% ມັນຢຸດນະ. ຖາມວ່າມັນສ່ຽງບໍ່? ພອດເຮົາມັນກໍບໍ່ສ່ຽງແລ້ວເນາະ ມັນບໍ່ເທຣດເດ້ເນາະ. ສົມມຸດວ່າ ໂອເຄ ມັນຫຼາຍໂພດ ອາຈານໃສ່ຢຸດ 5% ຊະ ຢຸດ 2% ຊະ ຫຼືວ່າຂາດທຶນ 2% ຂອງພອດ ຮອດ 2% ມັນກໍຢຸດແລ້ວ ຄັນເສຍເດ້ ຈົບ. ຖາມວ່າເທຣດບໍ່? ເຮົາກໍໄປເທຣດແລ້ວ ພອດເຮົາກໍຢູ່ ມັນກໍຢູ່ແລ້ວເນາະ. ມັນຈະເປັນແບບນັ້ນເນາະ. ດັ່ງນັ້ນ ເວລາເຮົາຈະໃຊ້ລະບົບເນາະ ເຮົາຕ້ອງເຂົ້າໃຈຫຼັກການລະບົບກ່ອນເນາະ ວ່າຫຼັກການລະບົບເຮົາເຮັດວຽກແບບໃດເນາະ ຄືອາຈານສອນໃຫ້ນັ້ນແຫຼະເນາະ. ກໍຄືລະບົບເຮົາມັນເປັນລະບົບສະໄຕແບບ day trade ເນາະ ເຮົາຫາວອລຸມການເທຣດພາຍໃນມື້ເນາະ. ຄັນເຮົາເທຣດ ເຮົາຫາວອລຸມເທຣດພາຍໃນມື້ ເຮົາປິດເກມໄວ ມັນກໍໄວເນາະ ທຸກຄົນເນາະ. ອາຈານຍົກຕົວຢ່າງ ຄື ໃສລະ ຍົກຕົວຢ່າງພອດນີ້ອາຈານຊະເນາະ ພອດນີ້ຊະເນາະ ໃຫ້ທຸກຄົນເບິ່ງເນາະ. ເວົ້າເລື່ອງການປິດເກມໄວເນາະ. ໂອເຄ ເນີ້ຍ ຍົກຕົວຢ່າງ ເອົານັບມື້ເປັນມື້ເລີຍກໍໄດ້ເນາະ. ເຮົາບໍ່ຈຳເປັນເອົາຕົວເອງໄປຢູ່ໃນເກມດົນເນາະ ເວລາໃຊ້ລະບົບເນາະ. Speed X Pro ກໍຄືກັນເນາະ ມັນຈະເປັນລະບົບທີ່ເທຣດຫາວອລຸມເທຣດພາຍໃນມື້ ແລ້ວກໍຈົບພາຍໃນມື້ເນາະ ຈະບໍ່ລີລາເນາະ ຈະບໍ່ລີລາ ວ່າງ່າຍຊະເນາະ. ຍົກຕົວຢ່າງ ສົມມຸດວັນທີ 19 ບໍ ນີ້ບໍ ທີ 20 ຊະເນາະ ນີ້ບໍ ອໍເດີທີ່ອາຈານໃສ່ ຕົວນີ້ອາຈານຫາກໍລອງຣັນໃຫ້ເບິ່ງເນາະ 21 ຊະເນາະ ຫາເບິ່ງ 21 ເດີ. ໂອເຄ ມີເນາະ 21 ເນາະ ທຸກຄົນເນາະ 21 ມີ. ໂອເຄ ດຽວ 22 ນີ້ກໍມີນະ ຄືວ່າ 20 ນີ້ກໍຣັນນະ. ໂອເຄເນາະ ວັດມື້ຕໍ່ມື້ແບບນີ້ນະ ຍົກຕົວຢ່າງ. ໂອເຄເນາະ ນີ້ວັນທີ 20 ຊະເນາະ ນີ້ ຍົກຕົວຢ່າງວັນທີ 20 ເຮົາເກັບເອົາ 5% ເນາະ ເຫັນບໍ່? ເຮົາເອົາຕົວເອງມາຢູ່ຝັ່ງ buy ເນາະ ຍົກຕົວຢ່າງເນາະ. ອັນນີ້ຄືລະບົບເຮົາຫາວອລຸມຝັ່ງ buy ເນາະ ຕະຫຼາດໃນລະດັບ time frame H4 ຫາ H8 ເນາະ ອຽງມາຝັ່ງ buy ກໍຄືມັນ buy ໄປເບິດມື້ເນາະ ແລ້ວກໍມາເບິ່ງ profit ທີ່ເຮົາເຮັດໄດ້ເນາະ Speed X Pro ເນາະ. ນີ້ຍົກຕົວຢ່າງເນາະ ອັນນີ້ຄືມື້ແລກເນາະ ຍົກຕົວຢ່າງເຫັນບໍ່? ອັນນີ້ຄືເຮົາໄດ້ປະມານ 5% ເນາະ 5% ເນາະ ເພາະວ່າເຫຼືອ 3 ນີ້ມັນໜ້າຈະ close profit ບໍ່ທັນເນາະ ຊ່ວງທີ່ມັນປິດເນາະ ຍົກຕົວຢ່າງເນາະ ກໍຖືວ່າໄດ້ 5% ຂອງເປົ້າເນາະ ຍົກຕົວຢ່າງເນາະ ມື້ແລກເນາະ. ບາດນີ້ວັດມື້ແບບມື້ເນາະ ກຳໄລແລ້ວກໍຖອນອອກເນາະ ບໍ່ໄດ້ເກັບເງິນໄວ້ນຳໂບຣກເນາະ. ໃຫ້ເຂົ້າໃຈແບບນັ້ນເນາະ ເວລາໃຊ້ລະບົບອາຈານ. ໂອເຄ ຍົກຕົວຢ່າງວັນທີ 21 ຈັ່ງຊີ້ເນາະ ວັນທີ 21 ກໍຮອດເປົ້າເນາະ ຖາມວ່າເທຣດຝັ່ງໃດເນາະ ວັນທີ 21 ກໍຍັງເທຣດຝັ່ງບາຍຢູ່ເນາະ ກໍຖືວ່າຕະຫຼາດຍັງເປັນຝັ່ງບາຍຢູ່ ກໍຫຼິ້ນແຕ່ຝັ່ງບາຍຫັ້ນລະເນາະ. ຖາມວ່າມັນສ່ຽງບໍ່ພອດເຮົາ? ມັນກໍບໍ່ສ່ຽງເນາະ ກໍຖືວ່າເຮົາເທຣດຝັ່ງບາຍແລ້ວມັນຮອດເປົ້າເຮົາ ມັນຢຸດເນາະ ມັນກໍລອດໂຕໄປແລ້ວພາຍໃນມື້ນັ້ນເນາະ. ບັດນີ້ມື້ຕໍ່ມາເນາະ ມື້ຕໍ່ມາອາຈານຍົກຕົວຢ່າງເນາະ ມື້ຕໍ່ມາ ວັນທີ 23 ຊະເນາະ ວັນສຸກຊະເນາະ. ໂອເຄ ທີ 23 ຊີ້ ນີ້ ວັນທີ 23 ກໍຍັງເອົາຕົວເອງມັນຢູ່ຝັ່ງໃດອີກແລ້ວເນາະ ລະບົບຍັງເປັນຝັ່ງບາຍຢູ່ເນາະ ກໍປິດຈອບເນາະ ຝັ່ງບາຍວັນທີ 23 ອີກແລ້ວ ຈັ່ງຊີ້ເນາະ ມັນຈະເປັນແບບນັ້ນເນາະ. ອັນນີ້ຄືສາມມື້ເຮົາເກັບ 15 ເປີເຊັນເນາະ ພັກຜ່ອນເນາະ. ບັດນີ້ວັນຈັນເດຊະ ນະ ຍົກຕົວຢ່າງເນາະ ວັນຈັນເດຊະ ເບິ່ງຍົກຕົວຢ່າງຕົວນີ້ ວັນທີ 26 ເນາະ ນີ້ ວັນຈັນເຮົາກໍເກັບເອົາຕົວເອງມັນຢູ່ຝັ່ງໃດອີກ? ຝັ່ງບາຍອີກ ສະແດງວ່າຕະຫຼາດທອງຍັງເປັນເທຣນຝັ່ງບາຍຢູ່ ເຫັນບໍ່ເນາະ? ຖືວ່າເອົາຕົວເອງມາຢູ່ຝັ່ງບາຍອີກ ເອົາມື້ນີ້ຊະເນາະ ມື້ທີ່ເຮົາໄລຟ໌ສົດກັນຢູ່ນີ້ແຫຼະເນາະ ວັນທີ 27. ໂອເຄເນາະ ກໍຖືວ່າເອົາຕົວເອງມາຢູ່ຝັ່ງເຊລເນາະ ວັນທີ 27 ເນາະ ເຫັນບໍ່? ປິດເກມໄວເນາະ ແຕ່ເຊົ້ານີ້ແລ້ວ ເຫັນບໍ່? ເນີ້ຍ ຝັ່ງເຊລ ຫຼືວ່າທາມເຟຣມ H4 H8 ມີຮອບເຊລເນາະ ມື້ນີ້ ເຫັນບໍ່? ກໍໄດ້ເຊລລົງມາຕັ້ງແຕ່ຊ່ວງເຊົ້າເນາະ ຍົກຕົວຢ່າງ ເຫັນບໍ່? ວັນນີ້ມາເບິ່ງຜົນງານໂດຍລວມຂອງມັນເນາະ. ໂອເຄ ກະຖືວ່າເຮັດໂປຣຟິດປະມານ 35 ເປີເຊັນເນາະທຸກຄົນ. ເນີ້ຍ ຖືວ່າເຮັດໂປຣຟິດຢູ່ປະມານ 35 ເປີເຊັນເນາະ. ເນີ້ຍ ສຳລັບພອດທີ່ເຮົາຣັນເນາະ 100,000 ເຊັນຈັ່ງຊີ້ເນາະ ກະຖືວ່າໂອເຄແລ້ວ ອາຈານຄິດວ່າເນາະ. ພະຍາຍາມບໍ່ໃຫ້ຊີຣຽສເນາະ ເວລາໃຊ້ລະບົບເນາະ ໃຫ້ມັນໃຊ້ແບບນັ້ນເນາະ. ກະຖືຮອດເປົ້າເຮົາກະຢຸດເນາະ ກະຄວນຢຸດເນາະ ເພາະວ່າລະບົບໂຕນີ້ກະຄືເຮົາຄິດເນາະ ໃຫ້ເຮົາເປັນຄົນຄິດມັນ ບໍ່ແມ່ນວ່າລະບົບມັນຄິດເຮົາເນາະ. ກະຄືໃຫ້ເຮົາເປັນຄົນຄວບຄຸມລະບົບເນາະ ບໍ່ໃຫ້ລະບົບມາຄວບຄຸມເຮົາເນາະ ໃຫ້ມັນຫຼິ້ນຕາມເກມທີ່ເຮົາວາງໄວ້ເນາະ. ແຕ່ຖ້າສຳຄັນກະຄືຄັນເງື່ອນໄຂມັນໂອເຄເນາະ ລະບົບທີ່ມັນໃຊ້ມັນໂອເຄເນາະ ເງື່ອນໄຂການເຂົ້າເທຣດມັນໂອເຄເນາະ ມັນກະປິດເກມໄດ້ແບບນີ້. ກະຖືວ່າເຮົາກະສາມາດຖອນເງິນອອກຈາກໂບຣກໄດ້ທຸກມື້ເນາະ ຕາມກຳໄລທີ່ເຮົາເຮັດໄດ້ເນາະ. ຍົກຕົວຢ່າງ ພະຍາຍາມຮັກສາມາດຕະຖານການເທຣດແບບນີ້ເນາະ. ໂອເຄ ນີ້ຄືຫົວໃຈຫຼັກຂອງ Speed Expo ເນາະ ຕາມຊື່ເລີຍເນາະທຸກຄົນເນາະ ກະຄືໄວເນາະ ເວົ້າງ່າຍໄວ ບໍ່ລີລາເນາະ ບໍ່ລີລາເນາະ. ແລ້ວກະຕ້ອງຈົບເກມໃຫ້ມັນໄດ້ເນາະ ຍົກຕົວຢ່າງເນາະ ຈະເປັນແບບນັ້ນ. ໂອເຄ ກະສຳລັບມື້ນີ້ກະມີປະມານນີ້ເນາະ. ອັນນີ້ອາຈານກະຣີວິວລະບົບແບບຄ່າວໆໃຫ້ເບິ່ງກ່ອນເນາະ. ສຳລັບທ່ານໃດທີ່ຈະເອົາໄປໃຊ້ ກະສາມາດແຈ້ງຮັບເອົາລະບົບອາຈານໄດ້ເນາະ. ສຳລັບການຕິດຕັ້ງລະບົບນີ້ ອາຈານເຄີຍສອນໂຕເວີຊັນເທຣດເດີອິດສະຫຼະໄປແລ້ວເນາະ ມີແຕ່ເຮົາເຊົ່າ VPS Server ເນາະ ແລ້ວກະເອົາໄຟລ໌ລະບົບໄປເລີຍເນາະ. ໄຟລ໌ລະບົບກະຈະເປັນແບບນີ້ ດຽວເນາະ ອາຈານຈະແອັດແອັກເຄົາໃຫ້ເນາະ. ໂອເຄ ໂຕນີ້ຈະເປັນໂຕນີ້ເນາະ ດຽວໂຕຟູເວີຊັນໄປເລີຍເນາະທຸກຄົນເນາະ ເອົາໃສ່ໂຕນີ້. ໂອເຄ ມາຮອດນີ້ອາຈານຂໍຈົບໄລຟ໌ພຽງເທົ່ານີ້ເນາະ ມື້ໜ້າເຮົາມາວ່າກັນໃໝ່ເນາະ. ກະມື້ນີ້ກະມີພຽງເທົ່ານີ້ເນາະ ຂໍຂອບໃຈ.